ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຣຳມາຈະໂລກາທິປະຕິ ສະຫຳປະຕິ ກະຕັນຊະລີ ອະນະທິວະລັງ ອະຍາຈະທາ ສັນຕິທະສັດຕາ ປາລະສາຄະສາຕິກາ ເທເສຕຸທຳມັງ ອະນຸກຳປິມັງປະສັງ. ສາທຸ. ຂໍນິມົນພະອາຈານມະຫາໂທນີ ໃຫ້ທຳມະເປັນທານແກ່ຄູບາອາຈານ ແລະ ແມ່ຂາວພໍ່ຂາວ ອ້າຍແນນ. ສາທຸ ຂ້ານ້ອຍ ສາທຸ ສາທຸ. ອາໂລ ອາໂລ. ນະມັດຖຸ ລັດຕະນັດຕະຍັດສະ. ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ອັນເປັນທຸງໄຊຂອງພະສາສະໜາ, ອັນເປັນທຸງໄຊທີ່ລ້ຳເລີດປະເສີດໃນໂລກ, ມະນຸດສະໂລກ, ມານໂລກ, ເທວະໂລກ, ພົມມະໂລກ, ໂລກທັງຫຼາຍທັງປວງກະເປັນຜູ້ທີ່ປະເສີດທີ່ສຸດ. ຂໍກາບນະມັດສະການພະເຖລະ, ພະມະຫາເຖລະ, ພະເຖລານຸເຖລະ, ຈະເລີນສິນ ຈະເລີນທຳມາຍັງສາມະເນນ ພໍ່ຂາວແມ່ຂາວ ອອກຕົນຍາດໂຍມເບິດທຸກຜູ້ທຸກຄົນເດີ້. ມື້ນີ້ກໍຈະໄດ້ມາເວົ້າທຳມະ ປະກິນນະກະທຳເລັກໆນ້ອຍໆເນາະ, ເວລາບໍ່ຫຼາຍມື້ນີ້ ຊິເວົ້າໄດ້ບໍ່ເຕັມທີ່ລະ 6 ໂມງຍັງລະ. ເວົ້າເທົ່າທີ່ຈະເວົ້າໄດ້ເນາະ, ບໍ່ຮູ້ວ່າເວົ້າໄດ້ຮອດຈັກໂມງບຸນີ້. 7 ໂມງບໍ? ໂອ້ 7 ໂມງກະຄັກຢູ່ ເວົ້າໄດ້ຮອດ 7 ໂມງເນາະ. ມື້ວານນີ້ພະອາຈານໃຫຍ່ກໍວ່າໄດ້ເວົ້າເລື່ອງປະຫວັດແມ່ນບໍ່? ສ່ວນໜຶ່ງກໍເວົ້າເລື່ອງປະຫວັດເນາະ, ປະຫວັດຂອງການສ້າງພະພຸດທະຮູບ. ມື້ນີ້ອາດຕະມາກໍຊິເວົ້າປະຫວັດຄືກັນເດີ້, ປະຫວັດຂອງພຸດທະຮູບຄືກັນ, ແຕ່ວ່າປະຫວັດພຸ້ນເດ້, ປະຫວັດ ບໍ່ແມ່ນປະຫວັດສ້າງພຸດທະຮູບ, ປະຫວັດກ່ອນໜ້ານັ້ນອີກເດ້ເນາະ, ປະຫວັດຍ້ອນຫຼັງໄປ 2000 ກວ່າປີພຸ້ນເດ້ເນາະ. ແມ່ອອກ ຢາກຟັງບໍ່ ປະຫວັດຂອງເພິ່ນ? ເປັນຫຍັງເພິ່ນຄື ພຸດທະຮູບອົງນີ້ຊື່ວ່າຫຍັງນີ້? ອຸດົມມົງຄຸນເນາະ, ອຸດົມມົງຄຸນ ແຕ່ວ່າເປັນປາງມານວິໄຊແມ່ນບໍ່? ປາງຊະນະມານແມ່ນບໍ່? ນີ້ແຫຼະ ປາງຊະນະມານນີ້ເກີດຂຶ້ນມາໄດ້ແນວໃດເນາະ? ມີຕົ້ນກຳເນີດ ມີທີ່ໄປທີ່ມາແນວໃດ? ມື້ນີ້ກໍຊິໄດ້ເວົ້າໃຫ້ຟັງເລື່ອງນີ້ເນາະ, ຕົນຍາດໂຍມຕັ້ງໃຈຟັງເດີ້. ພະພຸດທະເຈົ້າເນາະ ຕອນກ່ອນຊິຕັດສະຮູ້ ຕອນທີ່ເພິ່ນຍັງເປັນພະໂພທິສັດຢູ່ ມື້ທີ່ເພິ່ນຈະຕັດສະຮູ້ຫັ້ນແຫຼະ ອອກຕົນຍາດໂຍມເນາະ, ມື້ນັ້ນເພິ່ນກໍມາ ຫຼັງຈາກທີ່ເພິ່ນອັນນັ້ນແລ້ວເນາະ ສົງນ້ຳຫຍັງຮຽບຮ້ອຍແລ້ວ ລອຍຖ້າຮຽບຮ້ອຍແລ້ວ ເພິ່ນກໍຂຶ້ນມານັ່ງຢູ່ເທິງຕົ້ນໂພ ຢູ່ໃຕ້ຕົ້ນໂພເນາະ, ມານັ່ງຢູ່ໃຕ້ຕົ້ນໂພ ຮົ່ມໂພ. ເພິ່ນກໍຕັ້ງໃຈເດັດດ່ຽວເລີຍນະ ຕອນນັ້ນນະ, ຕັ້ງໃຈແນ່ວແນ່ວ່າ ຖ້າວ່າເພິ່ນບໍ່ໄດ້ບັນລຸນີ້ ເພິ່ນຊິບໍ່ລຸກຂຶ້ນເນາະ. ເຖິງວ່າເອັນ ເຖິງວ່າໜັງ ເຖິງວ່າເອັນ ເຖິງວ່າກະດູກຂອງເພິ່ນນີ້ຊິແຫ້ວຊິແຫ້ງໄປ, ເຖິງວ່າເລືອດ ແລະ ເນື້ອຂອງເພິ່ນນີ້ຊິເຫືອດແຫ້ງໄປ, ຕາບໃດທີ່ເພິ່ນຍັງບໍ່ບັນລຸມັກຜົນນິບພານນະ, ເພິ່ນກໍຊິບໍ່ຍອມລຸກຂຶ້ນເດັດຂາດ, ຕັ້ງໃຈເດັດຂາດລະ ແນ່ວແນ່ລະນະ, ຕາຍເປັນຕາຍນະ ອອກຕົນຍາດໂຍມ. ແລ້ວເພິ່ນກໍ ພໍເພິ່ນຕັ້ງໃຈແນວນີ້ປຶບ ເພິ່ນກໍນັ່ງໃນບາດນີ້, ເພິ່ນກໍນັ່ງພິຈາລະນາປະພຶດປະຕິບັດທຳ. ເປັນທຳມະດາເນາະ ເວລາເຮົາເຮັດຄວາມດີ ມັນຊິມີມານມາ, ມານມາບຽດ ແມ່ນບໍ່? ມາດີແທ້ໆ ເວລາເຮັດຊົ່ວນີ້ບໍ່ເຫັນມາຈັກໂຕ ເວລາເຮັດຄວາມຊົ່ວເນາະ. ເວລາຂ້າສັດຕັດຊີວິດບໍ? ເວລາໄປມ່ວນຊື່ນ ໄປຫຼິ້ນໄປກິນ ເບິດຄືນຊອດແຈ້ງກໍບໍ່ເຫັນມານໂຕໃດມັນຊິມາບຽດມາບຽນ. ແຕ່ວ່າເວລາເຮັດຄວາມດີນີ້ມາດີແທ້ໆເນາະ. ອັນນີ້ກໍຄືກັນ ພະພຸດທະເຈົ້າຕັ້ງໃຈບຳເພັນບາລະມີລະມາເລີຍເດ້ບາດນີ້ເນາະ. ທຳອິດຫັ້ນເນາະ ກ່ອນໜ້ານັ້ນນະ ຕອນທີ່ພະພຸດທະເຈົ້າເພິ່ນຕັ້ງໃຈເນາະ ເພິ່ນນັ່ງລົງອັນທຳອິດຫັ້ນນະ ກ່ອນໜ້າມານຊິມາເນາະ ເທວະດາ ອອກຕົນຍາດໂຍມ ເທວະດາຈາກໝື່ນໂລກະທາດເດ້ ບໍ່ແມ່ນໂລກະທາດດຽວ ບໍ່ແມ່ນຈັກກະວານດຽວເດ້ ໝື່ນຈັກກະວານນະ ມາລວມໂຕກັນຢູ່ໃນບ່ອນນັ້ນ. ເທວະດາຫັ້ນຮູ້ວ່າພະພຸດທະເຈົ້າ ພະໂພທິສັດນີ້ຊິຕັດສະຮູ້ໃນມື້ນັ້ນແຫຼະ. ເທວະດາໝັ້ນໃຈນະ ກໍເລີຍມາເປັນສັກຂີພະຍານ ມາໃຫ້ກຳລັງໃຈພະໂພທິສັດ. ທ້າວສັກກະ ຮູ້ຈັກທ້າວສັກກະບໍ່? ພະອິນນະນະ ທ້າວສັກກະ ພະອິນກໍມາ ພະອິນນີ້ມາເປົ່າສັງ ເປົ່າສັງ ແລ້ວກະພະທ້າວອັນປັນຈະສິກຂາເທບະບຸດກໍດີດພິນ ດີດພິນ ແລ້ວກະທ້າວສຸຍາມະ ແລ້ວກະທ້າວສັນດຸສິດເນາະ ກໍມາວີເນາະ ວີທາງຂ້າງເນາະ ຂ້າງຊ້າຍຂ້າງຂວາເນາະ ເປັນພັດອັນນັ້ນເດ້ ເປັນເພັດນິນຈິນດາຄັກແນ່ເດ້ ບໍ່ແມ່ນວີທຳມະດາເດ້ ວີເນາະ. ແລ້ວກໍພະພົມນະ ທ້າວສະຫຳບະດີພົມທີ່ເພິ່ນອາລາທະນາເທດນະ ນັກລ້ອມ ນັ້ນແຫຼະ ທ້າວສະຫຳບະດີພົມ ຢືນກັ້ງເສດຖະສັດ ເສດຖະສັດຫັ້ນນະ ກວ້າງ 3 ໂຍດ ຄວາມວ່າໃຫຍ່ນະ ສ່ຳໃດລະບາດນີ້ 3 ໂຍດນະ ມືດຟ້າມົວດິນລະ. ແລ້ວກະເທວະດານະ ແລ້ວກະກາລະນາຄະລາດ ຮູ້ຈັກກາລະນາຄະລາດບໍ່? ຮູ້ຈັກບໍ່? ພະຍາກາລະນາຄະລາດ ທີ່ວ່າອັນເວລາພະໂພທິສັດສ່ຽງຖາດຫັ້ນເດ້ ແລ້ວຖາດຕົກລົງໄປ ແລ້ວມັນດັງແກັກ ເພິ່ນຊິຕື່ນຂຶ້ນມາຫັ້ນນະ ຫັ້ນແຫຼະ ພະຍາກາລະນາຄະລາດກະມາເດ້ ມາຮ່ວມຄືກັນ ແລ້ວກະບໍ່ໄດ້ມາຜູ້ດຽວ ມາພ້ອມນາງນັກຟ້ອນທີ່ວ່າເປັນອັນຄົນຂອງເພິ່ນນັ້ນແຫຼະເນາະ ນັກຟ້ອນມາອີກ 80,000 ຄົນມາຟ້ອນນະ ລະເພິ່ນກະເປົ່າເປັ່ງສຽງສາທຸການເດ້ ສາທຸ ສາທຸນະ ເປັ່ງສຽງສາທຸການ 100 ເທື່ອ. ຄະນະຟ້ອນ ຄະນະເສບດົນຕີ ເພິ່ນກະເປັ່ງສຽງສາທຸການໄປນຳ. ລະກະເທວະດານາງຟ້າຈາກໝື່ນໂລກະທາດຫັ້ນແຫຼະ ບາງຄົນກະຟ້ອນ ບາງຄົນກະເສບຂັບງານດົນຕີ ບາງຄົນກະຫວ່ານດອກໄມ້ນະ ຫວ່ານດອກໄມ້ລົງມາແຕ່ເທິງພຸ້ນເດ້. ໝື່ນໂລກະທາດ ຄິດເອົາ ມັນຊິສ່ຳໃດລະ? ມືດຟ້າ ບໍ່ມີບ່ອນຊິຢູ່ນະ ແນມໄປນະ ມັນຊິເຕັມເບິດແຫຼະເນາະ. ອັນນີ້ແມ່ນເທວະດາເນາະ ແບບຕັ້ງໃຈມາສະຫຼອງເຕັມທີ່ນະ ການຕັດສະຮູ້ຂອງພະພຸດທະເຈົ້າເນາະ. ມາລຸ້ນນະ ເພິ່ນຊິຕັດສະຮູ້ຕອນໃດຊີ້ນະ ມາລຸ້ນເບິ່ງ. ບາດນີ້ເນາະ ພໍພະຍາມານມາ ພະຍາມານມານີ້ ພະຍາມານນີ້ນະ ຕັ້ງໃຈເນາະ ຂັດຂວາງພະພຸດທະເຈົ້າຕັ້ງແຕ່ມື້ນັ້ນພຸ້ນເດ້ ຕັ້ງແຕ່ມື້ທີ່ເພິ່ນອອກຈາກພະລາຊະວັງຊິມາບວດຫັ້ນນະ 6 ປີກ່ອນໜ້ານັ້ນພຸ້ນເດ້. ພະພຸດທະເຈົ້າເນາະ ກຳລັງຊິອອກມາ ເພິ່ນກໍໄປຂັດຂວາງຢູ່ໜ້າປະຕູເນາະ ຢ່າສູ່ໄປ ເພິ່ນວ່າ ຢ່າສູ່ໄປທ້ອນຂ້ານ້ອຍ ພະອົງນີ້ນະ ອີກ 7 ມື້ຊິໄດ້ບັນລຸ ບໍ່ແມ່ນບັນລຸ ຊິໄດ້ເປັນພະເຈົ້າຈັກກະພັດ ບໍ່ຕ້ອງໄປຂ້ານ້ອຍຊີ້ນະ ຊິໄປເຮັດຫຍັງ ໄປທຸກໄປຍາກ. ພະໂພທິສັດກໍວ່າ ບໍ່ ຂ້ອຍຊິໄປ ເພິ່ນວ່າ ຂ້ອຍບໍ່ໄດ້ຢາກໄດ້ດອກ ໄອ້ພະເຈົ້າຈັກກະພັດນະ ຂ້ອຍຢາກເປັນພະພຸດທະເຈົ້າພຸ້ນ ຢາກໄດ້ພະສຳມາສຳໂພທິຍານຫຼາຍກວ່າເນາະ. ພະຍາມານກໍຄຽດເນາະ ຄຽດຢ່າງໃຫຍ່ວ່າຫ້າມບໍ່ສຳເລັດນະ ເພິ່ນກໍເບິ່ງເດີ ເບິ່ງເດີ ພະຍາມານກໍເບິ່ງເດີ ຂ້ອຍຊິຖ້າເບິ່ງ ເຈົ້າຊິໄປຮອດໃສຫັ້ນນະ. ພະຍາມານກໍຕິດຕາມເດ້ ຕິດຕາມພະໂພທິສັດເນາະ ຫຼາຍປີເນາະ ກໍນັ້ນແຫຼະເນາະ ຕະຫຼອດນັ້ນມາຈົນຮອດພຸ້ນແຫຼະ ກໍຊິປະມານ 6 ປີເນາະ ຕິດຕາມຕະຫຼອດ 6 ປີ ຕິດຕາມຈັບຜິດຫັ້ນນະ ວ່າພະໂພທິສັດນີ້ຊິ ມື້ໃດແບບຊິເກີດຄວາມທໍ້ແທ້ ເກີດຄວາມຂີ້ຄ້ານນະ ບໍ່ຢາກປະຕິບັດອີກນະ ມື້ໃດຊິຄຶດໄອ້ນັ້ນຫັ້ນນະ ເຊົາບຳເພັນຄວາມພຽນ ຈັບຜິດຢູ່ຫັ້ນແຫຼະ 6 ປີ ຕະຫຼອດ 6 ປີນີ້ ປາກົດວ່າບໍ່ເຫັນ ອອກຕົນຍາດໂຍມ ບໍ່ເຫັນເລີຍຄວາມຄິດຂອງພຸດທະເຈົ້າ ພະໂພທິສັດ ບໍ່ເຫັນລະ ເພິ່ນກະພໍດີມື້ນັ້ນແຫຼະ ບາດນີ້ ມື້ທີ່ເພິ່ນຊິຕັດສະຮູ້ຫັ້ນແຫຼະ ພະຍາມານກໍຮູ້ໂຕແລ້ວໄດ້ວ່າ ບໍ່ທັນລະ ອັນນີ້ເປັນໂອກາດສຸດທ້າຍລະນະ ຖ້າຊິຂັດຂວາງພະອົງຫັ້ນນະ ກໍເລີຍຟ້າວ ບາດນີ້ຟ້າວຢ່າງໃຫຍ່ເລີຍ ຂົນຂວາຍບໍລິວານຂອງເພິ່ນນັ້ນແຫຼະມາ ເສນາມານມາ. ເວົ້າໃຫ້ຮູ້ກ່ອນເນາະວ່າ ພະຍາມານນີ້ເປັນເທວະດາເດ້ ອອກຕົນຍາດໂຍມ ເທວະດາ ເທວະດາຊັ້ນປະລະນິມມິຕະວະສະຫວັດດີເນາະ ເປັນຊັ້ນທີເທົ່າໃດ? ປະລະນິມ ຊັ້ນທີຫົກ ຊັ້ນສຸດທ້າຍເລີຍເນາະ. ເທວະດາທີ່ສູງທີ່ສຸດຫັ້ນນະ ໃນບັນດາເທວະດາກໍຄືພະຍາມານເລີຍ. ສະນັ້ນລະເປັນຜູ້ທີ່ມີລິດເດດກ້າ ມີຜູ້ໃດທຽບທຽມໄດ້ເລີຍ ພະຍາມານ. ພະຍາມານກໍຂຶ້ນໄປເທິງສະຫວັນບາດນີ້ ແລ້ວກໍໄປຊັກຊວນອວນຕ້ານ ບາດນີ້ພວກເສນາຂອງເພິ່ນຫັ້ນແຫຼະ ມາທັງເບິດເລີຍ ໄປເກນມາເບິດເລີຍ. ຈຳນວນເທົ່າໃດລະ? ຈຳນວນແສນໂກດ ເສນາຂອງເພິ່ນຫັ້ນນະ ແສນໂກດ ລ້ານລ້ານ ລ້ານລ້ານຄົນ. ກໍແຕ່ລະຄົນກໍແປງກາຍໄດ້ເນລະມິດນະ ໃຫ້ເປັນຮູບຮ່າງທີ່ເປັນຕາຢ້ານຫັ້ນນະ ມີແຂ້ວແບບອອກມາເນາະ ຍາວໆອອກມາ ເລັບຍາວໆຊີ້ນະ ໜ້າຕາ ຕາປູດຕາປູນຊີ້ນະ ເປັນຕາຢ້ານ. ມີເລືອດມີຫຍັງໄຫຼອອກມາ ແລ້ວກໍບາງໂຕກໍມີງູກ່ຽວຄໍນະ ງູກ່ຽວຄໍ ແລ້ວກໍແຜ່ພັງພານ ຈອບແຕ່ຊິພົ່ນພິດອອກມານະ. ບາງໂຕກໍເປັນໂຄງກະດູກ ເຫັນແຕ່ໂຄງກະດູກເລີຍນະ ເປັນຕາຢ້ານ ໜ້າຢ້ານໜ້າກົວ. ແລ້ວກໍພະຍາມານເອງຫັ້ນນະ ຂີ່ຊ້າງມາໄດ້ບາດນີ້ ຂີ່ຊ້າງມະນີເມຂະລາມາ ຊ້າງຫັ້ນນະ ໂຕສ່ຳພູເຂົາ ຄິດເອົາກັນແລ້ວກັນ ສ່ຳພູລະຍ່າງມາເນາະ ກອງທັບເພິ່ນຊ້າງມາ ແລ້ວກະເພິ່ນກະນັ່ງຂີ່ຊ້າງ ແລ້ວກະມື ພະຍາມານກະເນລະມິດມືອອກມາເປັນພັນມືເນາະ ແຕ່ລະມືກະຖືອາວຸດບໍ່ຄືກັນເດ້ ມືໜຶ່ງກະຖືດາບ ມືໜຶ່ງກະຖືຫອກ ມືໜຶ່ງກະຖືທະນູຊີ້ນະ ມືໜຶ່ງກະຖືງ່າວ ທະນູພັນຊະນິດເນາະ ເປັນຂະບວນໃຫຍ່ໂຕມະໂຫລານ ເຄື່ອນທັບມາວ່າຊັ້ນໄປ. ຄິດເບິ່ງວ່າມັນຊິສ່ຳໃດລະ ຊ້າງໂຕສ່ຳພູເຂົາມາເນາະ ລະຄົນກໍເປັນແສນໂກດເນາະ ກອງທັບແສນໂກດ ບຸ້ມ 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 ພຸ້ນແຫຼະເນາະ ເວລາຍ່າງແຕ່ລະກ້າວເນາະ ວ້າ ຟັງສຽງຊື່ໆນະ ກໍເປັນຕາຢ້ານລະ ແມ່ນບໍ່ ສຽງເຂົາເຈົ້າເຄື່ອນທັບມານະ. ເພາະພະຍາມານມາເດ້ ມັນຊິມີນິມິດປາກົດຫຼາຍໆຢ່າງເນາະ ຢູ່ໆມັນກໍຊິມືດເລີຍເດ້ ແມ່ອອກ ມືດທັນທີເລີຍເດ້ ມືດ ແນມເບິ່ງຫຍັງບໍ່ເຫັນເລີຍເນາະ ຟ້າກໍຊິຮ້ອງເນາະ ຟ້າຮ້ອງຟ້າຜ່າ ແຜ່ນດິນກໍໄຫວເລີຍເດ້ບາດນີ້ ແຜ່ນດິນໄຫວແລ້ວກໍຊິມີລົມຫົວກຸດຫົວຂາດເນາະ ແລ້ວກໍຊິມີໄອ້ຜີຫົວກຸດຫັ້ນນະ ລອຍໄປລອຍມາເລີຍເດ້ ຕາມອາກາດດິນ ຕາມຟ້າ ຕາມທ້ອງຟ້າຊີ້ນະ ລອຍໄປທົ່ວເລີຍ. ໄອ້ເປັນນິມິດໝາຍທີ່ບໍ່ດີນະ ວ່າພະຍາມານນີ້ມາແລ້ວ. ແລ້ວກໍຊິມີໄຟມີຫຍັງຕົກລົງມາຈາກທ້ອງຟ້າອີກເນາະ ກະບອງໄຟ ເປັນຕາຢ້ານ ທັງສຽງທັງມີຫຍັງແຫຼະເນາະ ສຳມະປິເນາະ. ບາດນີ້ເທວະດານະ ທີ່ວ່າມາເຊຍພະໂພທິສັດນັ້ນນະ ເທວະດານະ ຟ້າວໜີປົບໜີຢ່າງໄວເລີຍແມ່ອອກເນາະ ຢ້ານພະຍາມານຫັ້ນນະ. ພະຍາອິນກໍຟ້າວເອົາສັງນັ້ນເໜັບໃສ່ຫຼັງ ແລ້ວກໍຟ້າວເຫາະໜີເລີຍແມ່ນບໍ່? ພະຍານາຄະລາດນັ້ນນະແຮ່ງຄັກ ຟ້າວດຳດິນລົງໄປໄວໆນະ ດຳດິນແລ້ວກໍເພິ່ນບອກວ່າເອົາມືປິດໜ້າໄວ້ຄັກແນ່ເດ້ ລົງໄປລະ ບໍ່ຢາກເຫັນນະ ຢ້ານແຮງນະ ເບິດສັກສີເລີຍເນາະ ຕອນນັ້ນເນາະ ບໍ່ມີຫຍັງເຫຼືອເລີຍ. ເທວະດາກໍໜີໄປຊອກຂອບຈັກກະວານເລີຍນະ ໜີໄປໄກສຸດໄກເລີຍນະ ຂອບຂອງຈັກກະວານເລີຍ ໄກທີ່ວ່າຈະໄກໄດ້ແລ້ວນະ. ພະພົມນີ້ກໍໜີກັບໄປເມືອງພົມ ບໍ່ມີຜູ້ໃດເຫຼືອຈັກຄົນ ເທວະດາເນາະ ຈັກຕົນບໍ່ເຫຼືອເລີຍ. ເຫຼືອແຕ່ພະໂພທິສັດຜູ້ດຽວເນາະ ຜູ້ດຽວຄໍຫຼໍ່ເນາະ ນັ່ງຢູ່ຮົ່ມໂພເນາະ. ບາດນີ້ພະຍາມານມາແລ້ວເນາະ ທີ່ຈິງເທວະດາຫັ້ນກະຢ້ານກະຢ້ານນະ ແຕ່ວ່າກະແມ່ນຢູ່ວ່າຢູ່ໄກໆເນາະ ແຕ່ກະເຊຍຢູ່ເດ້ ເຊຍ ຢືນເຊຍຢູ່ເນາະ ໃຫ້ກຳລັງໃຈ ຢູ່ຫ່າງໆ ຢ່າງຫ່ວງໆຫັ້ນນະ. ບາດນີ້ພະຍາມານກໍມາເດ້ ບາດນີ້ມາແລ້ວ ແລ້ວກໍ ແຕ່ວ່າເຂົ້າໃກ້ບໍ່ໄດ້ເລີຍເນາະ ເຂົ້າໃກ້ຮົ່ມໂພຫັ້ນບໍ່ໄດ້ ເຂົ້າໄປໃນຮົ່ມໂພຫັ້ນບໍ່ໄດ້ເລີຍເນາະ. ເພິ່ນບອກວ່າຄ້າຍໆກັບພວກແມງໄມ້ຫັ້ນນະ ແມງໄມ້ມັນບໍ່ສາມາດທີ່ຈະເຂົ້າໄປກອງໄຟໄດ້ນະ ຫັ້ນແຫຼະ ໄຟມັນຮ້ອນບໍ່ ເຂົ້າໄປບໍ່ໄດ້. ນັ້ນແຫຼະ ພະຍາມານກໍຄືກັນເນາະ ເສນາມານກໍຄືກັນ ເຂົ້າໄປບໍ່ໄດ້ເລີຍ ເຂົ້າໄປໃກ້ບໍ່ໄດ້ຈັກດີ້. ບາດນີ້ພໍເຂົ້າໄປໃກ້ບໍ່ໄດ້ແລ້ວກະ ພະຍາມານກະຫາວິທີແລ້ວ ເຮັດຈັ່ງໃດພະໂພທິສັດຈຶ່ງຊິລຸກໜີເນາະ. ກະເສກບາດນີ້ ເພິ່ນມີລິດເດ້ ພະຍາມານມີລິດເດດ ລິດກ້າ ກໍເລີຍເສກລົມນະ ລົມພາຍຸແຮງໆເລີຍນະ. ປົກກະຕິລົມອັນນີ້ນີ້ພັດບໍ່ເຫຼືອເດ້ ພັດຕົ້ນໄມ້ນີ້ປິວນະ ຕົ້ນໄມ້ແຖວນີ້ນະບໍ່ເຫຼືອ ພັດຫີນໃຫຍ່ໆນີ້ກໍປິວໄປແນ່ນອນ ບໍ່ເຫຼືອ ກ້ຽງເລີຍນີ້ ແຖວນີ້ນີ້ ຖ້າລົມໂຕນັ້ນພັດມານະ. ແຕ່ວ່າລົມອັນນັ້ນຫັ້ນນະ ເຖິງວ່າຈະແຮງຂະໜາດນັ້ນເນາະ ແຕ່ວ່າພັດບໍ່ຖືກກັບພະໂພທິສັດເລີຍເນາະ. ຊາຍຈີວອນເພິ່ນນັ້ນນະ ປິວໜ້ອຍໜຶ່ງກໍບໍ່ປິວ ໜ້ອຍໜຶ່ງກໍບໍ່ປິວເນາະ. ເຮັດຫຍັງບໍ່ໄດ້ເລີຍ. ພະຍາມານຫັ້ນຄິດວ່າພະໂພທິສັດນີ້ຄືຊິແຫຼກແລ້ວແຫຼະ ແຫຼກລະອຽດແລ້ວແຫຼະ ເພາະວ່າພັດປຶບແລ້ວກໍຊິໄປຕຳພູເຂົາຫັ້ນນະ ຕຳພູເຂົາຈັກກະວານ ຄືຊິບໍ່ເຫຼືອຊາກແລ້ວແຫຼະ. ບາດນີ້ພໍລົມຢຸດແລ້ວກໍແນມເບິ່ງເນາະ ເຫັນພະໂພທິສັດນັ່ງສະຫງົບຢູ່ ຢາກຮ້າຍບາດນີ້ ກໍເລີຍເສກຝົນເດ້ບາດນີ້ ເສກຝົນລົງມາເນາະ ຝົນນະຕົກລົງມາແລ້ວກໍຖ້ວມພຸ້ນນະ ຍອດປາຍໄມ້ພຸ້ນນະ ຖ້ວມພູເຂົາພຸ້ນນະ. ພະຍາມານກໍຄິດວ່າຝົນນີ້ກໍຄືຊິຖ້ວມພະໂພທິສັດ ພັດພາພະໂພທິສັດໄປແລ້ວແຫຼະເນາະ ບໍ່ເຫຼືອແລ້ວແຫຼະ. ກໍປາກົດວ່າຝົນຕອນນັ້ນກໍບໍ່ປຽກຈັກດີ້ນະ ບໍ່ປຽກຜ້າເພິ່ນໜ້ອຍໜຶ່ງກໍບໍ່ປຽກ ຈີວອນຂອງເພິ່ນນັ້ນນະ. ພະຍາມານກໍບ້າເນາະ ລົມກໍແລ້ວເນາະ ຝົນກໍແລ້ວ ກໍເລີຍຫາວິທີອື່ນອີກນະວ່າ ເບິ່ງກ່ອນນາ ກໍເລີຍເສກຫີນນະ ກ້ອນໃຫຍ່ໆ ຕົກລົງມາຈາກຟ້າພຸ້ນເດ້ ຫີນນະ ໝຸນມາ ໝຸນຕິວໆໆໆ ຊີ້ນະ ໝຸນແລ້ວກໍຫີນໂຕນີ້ກໍບໍ່ແມ່ນຫີນທຳມະດາເດ້ ຫີນໄຟ ມີໄຟ ປະກາຍໄຟອອກມາທາງຫຼັງນະ ຄ້າຍໆອຸກກາບາດແຫຼະ ປະກາຍໄຟອອກມາ ແລ້ວກໍມີຄວັນພຸ່ງອອກມາຈາກຫີນນັ້ນນະ ຕົກລົງມາເນາະ ມືດຟ້າມົວດິນຄືກັນ ເຕັມທ້ອງຟ້າ. ຕົກລົງມາຄິດວ່າຊິບົດພະໂພທິສັດໃຫ້ມັນແຫຼກຫັ້ນນະ ໃຫ້ເພິ່ນນີ້ແຫຼກລະອຽດເລີຍ. ແຕ່ວ່າເວລາຫີນຕົກລົງມາແລ້ວເນາະ ກໍກາຍເປັນດອກໄມ້ນະ ດອກໄມ້ດອກຕອກນະ ຕົກລົງມາຄືເຂົາມີຄົນມາໂຮຍດອກໄມ້ໃຫ້ເພິ່ນນັ້ນແຫຼະ ກໍບໍ່ໄດ້ຜົນອີກເນາະ ຫີນກໍບໍ່ໄດ້ຜົນ. ພະຍາມານກໍຄິດເນາະ ນີ້ ຄິດຫົວຊິແຕກອີກວ່າເຮັດຈັ່ງໃດ ເຮັດຈັ່ງໃດ ກໍເລີຍຫາວິທີອີກ ກໍຄືໃຊ້ອາວຸດ ຝົນອາວຸດເນາະ ອາວຸດຫັ້ນນະ ພວກມີດ ພວກດາບ ພວກພ້າ ພວກນີ້ນະ ພວກຄົມຫອກຄົມຫຍັງນີ້ນະ ທີ່ບາງອາວຸດນີ້ກໍເປັນຄົມດຽວ ບາງອາວຸດ ບາງຊະນິດກໍເປັນສອງຄົມແບບນີ້ນະ. ຕົກລົງມາເນາະ ປາຍກໍຕົກລົງມາ ສັກລົງມາຊີ້ນະ ແມ່ອອກ ພະຍາມານກໍຄິດວ່າຄືຊິບໍ່ເຫຼືອແຫຼະເນາະ ຄືຊິປາດຊີ້ນພະໂພທິສັດນີ້ບໍ່ເຫຼືອຫັ້ນນະ ຄືຊິໝຸ່ນອຸ້ຍປຸ້ຍຫັ້ນແຫຼະ ຄິດວ່າເດ້. ແຕ່ວ່າພໍຕົກລົງມາກະເປັນດອກໄມ້ຄືເກົ່າເນາະ ສ່ຳກັບໂຮຍດອກໄມ້ມາໃຫ້ພະໂພທິສັດເນາະ. ພະຍາມານກໍໂກດເຂົ້າໄປອີກເນາະ ແຮງໂກດ ແຮງຄຽດ ກໍຫາວິທີອື່ນອີກ ບ້າ ມັນບໍ່ໄດ້ຜົນຈັກຢ່າງບາດນີ້ ນ້ຳກໍແລ້ວ ຝົນກໍແລ້ວ ນ້ຳ ຝົນກໍແລ້ວ ລົມກໍແລ້ວ ຫີນກໍແລ້ວ ອາວຸດກໍແລ້ວ ກໍເລີຍໃຊ້ໄຟບາດນີ້ ຖ່ານໄຟຮ້ອນໆ ແດງໆ ຮຸ່ງໆ ຫັ້ນນະ ຕົກລົງມາອີກບາດນີ້ ຝົນຖ່ານໄຟແດງຕົກລົງມາ ຄວັນນີ້ກໍເຕັມແຫຼະເນາະ ມີຄວັນໄຟອອກມາເຕັມມືດມິດຄືກັນ. ຕົກລົງມາກໍເຮັດຫຍັງເພິ່ນບໍ່ໄດ້ຄືເກົ່າເນາະ ເຮັດຫຍັງພະໂພທິສັດບໍ່ໄດ້ ກາຍເປັນດອກໄມ້ຄືເກົ່າ. ບາດນີ້ເພິ່ນກໍຫາວິທີຄືກັນ ຫາວິທີໃໝ່ອີກກໍຄື ບັນດານໃຫ້ຂີ້ເຖົ່າຮ້ອນຕົກລົງມາ ຂີ້ເຖົ່າຮ້ອນຕົກລົງມາ ຂີ້ເຖົ່າຮ້ອນກໍກາຍເປັນຜົງນະ ຜົງຈຸນ ຜົງຈັນນະ ເຫັນນະ ຜົງຫອມໆ ຫັ້ນນະ ຕົກລົງມາ ກໍບໍ່ໄດ້ຜົນຄືເກົ່າອີກ ກໍເລີຍເສກຊາຍຮ້ອນເນາະ ຊາຍຮ້ອນຮຸ່ງແດງໆ ຄືກັນ ແລ້ວກໍມີຄວັນອອກມາ ຄວັນກຸ້ມ ຊາຍຮ້ອນກໍຕົກລົງມາ ກໍກາຍເປັນພວກໄອ້ຂອງຫອມຄືເກົ່າອີກເນາະ. ມີຫຍັງອີກລະ ຈັກຢ່າງລະນີ້ ສີ່ ຫ້າ ຫົກ ເຈັດລະຫວາ ເຈັດລະເນາະ. ບັດນີ້ກໍເສກ ຮະ ຊາຍຮ້ອນ ແລ້ວກໍເສກໄອ້ ອີ່ຫຍັງເນາະ ຮະ ມີຜູ້ໃດຊ່ອຍໄດ້ບໍ່? ຮະ ບໍ່ ອໍ ເສກອັນນັ້ນ ໂອ້ ບໍ່ຈື່ ມັນຫຼາຍໂພດນະ ພະຍາມານກໍຄິດບໍ່ອອກເນາະ ພະຍາມານກໍຫາວິທີນັ້ນແຫຼະ ຫຼາຍວິທີເນາະ. ສຸດທ້າຍກໍເອົາອຸກກາບາດນະ ລົງມາ ອຸກກາບາດໃຫຍ່ໆ ເລີຍເດ້ ຕົກລົງມາເນາະ ລູກໃຫຍ່ໆ ອຸກກາບາດກໍແລ້ວ ແລ້ວກໍພວກສາຍຟ້ານະ ສາຍຟ້າຜ່າລົງມາກໍແລ້ວນະ ເຮັດຫຍັງພະໂພທິສັດບໍ່ໄດ້ເນາະ. ພະຍາມານກໍເບິດແນວຊິເຮັດແລ້ວນະ ເບິດແນວຊິເຮັດແລ້ວ ເບິດປັນຍາລະເນາະ ກໍເລີຍສັ່ງລູກນ້ອງຫັ້ນແຫຼະ ສັ່ງພວກອຳມາດທັງຫຼາຍຫັ້ນແຫຼະວ່າ ເຈົ້າຢືນຢູ່ເຮັດຫຍັງ ຈັ່ງຊີ້ນະ ເຈົ້າຢືນຢູ່ເຮັດຫຍັງ ໄປທຳແມ ເຂົ້າໄປທຳແມ ໄປຈັບເຈົ້າສິດທັດຖະ ເຈົ້າຊາຍສິດທັດຖະ ໄປຈັບ ໄປຂ້າ ໄປຕີ ໄປມັດ ຈັ່ງຊີ້ນະ ເຮັດຫຍັງກໍໄດ້ ບຸກເຂົ້າໄປ ຈັ່ງຊີ້ນະ. ບັດນີ້ກະ ໂອ້ ຫາກະຄິດພໍ້ເນາະ ກ່ອນໜ້ານັ້ນອີກນະ ເອົາລະ ຍ້ອນຫຼັງ ຍ້ອນຫຼັງ ພະຍາມານເຮັດຫຍັງບໍ່ໄດ້ແລ້ວ ກະກ່ອນຊິບຸກນະ ກ່ອນຊິຍ້ອນຫຼັງນັ້ນເອງເນາະ ກ່ອນຊິບຸກເນາະ ພະຍາມານກະຊັກອາວຸດໄປ ອາວຸດຂອງເພິ່ນນີ້ຊິເປັນຈັກເນາະ ຫວັງຊິຕັດຄໍພະໂພທິສັດຫັ້ນນະ ບາດດຽວ ຊັດໄປ ຈັກໂຕນີ້ຫັ້ນນະ ອານຸພາບນີ້ມະຫາສານ ຖ້າຊັດລົງດິນນີ້ ພືດຜົນນີ້ ພວກຫຍ້າພວກຫຍັງກໍເກີດບໍ່ໄດ້ຕະຫຼອດ 12 ປີ ຄວາມວ່າມັນແຮງເນາະ. ຖ້າຊັດຂຶ້ນຟ້ານີ້ ຝົນຊິບໍ່ຕົກ 12 ປີ ຕະຫຼອດ 12 ປີນີ້ບໍ່ມີຝົນເລີຍ ແຫ້ງແລ້ງ. ຖ້າວ່າຊັດໃສ່ພູເຂົາ ພູເຂົາສິເນລຸນະ ພູເຂົາຫຼວງສິເນລຸກໍຊິຂາດເຄິ່ງບາດດຽວເລີຍເນາະ. ມັນແຮງສ່ຳໃດລະ? ມັນນີ້ຊັດໃສ່ໂພທິສັດເນາະ ຊັດເຂົ້າໄປກະ ຊັດເຂົ້າໄປໃກ້ໆ ແລ້ວກະຕົກລົງໄປໃສ່ພະບາດຂອງເພິ່ນ ກາຍເປັນຄ້າຍໆແບບຜ້າເຊັດຕີນໃຫ້ເພິ່ນນະເນາະ. ນີ້ແຫຼະ ພະຍາມານກະເບິດລະ ເບິດແນວຊິເຮັດອີ່ຫຼີ ແລ້ວກະສັ່ງເສນາອາມາດເຂົ້າໄປ ບຸກເຂົ້າໄປເນາະ. ເສນາອາມາດກໍເຮັດຫຍັງບໍ່ໄດ້ແຫຼະ ເຂົ້າໃກ້ບໍ່ໄດ້ເລີຍເນາະ ກໍເບິດປັນຍາຄືກັນ ບໍ່ມີຜູ້ໃດເຮັດຫຍັງໄດ້ນະຕອນນີ້ນະ. ພະຍາມານກໍເລີຍຮ້ອງຂຶ້ນມາເລີຍວ່າ ສິດທັດຖະ ຊີ້ນະ ທ່ານນັ່ງຫຍັງ? ທ່ານນັ່ງເຮັດຫຍັງຢູ່ຫັ້ນ? ມັນບ່ອນນັ່ງຂອງເຮົາເດ້ຊີ້ນະ ແບບຂູ່ເອົາເລີຍນະ. ແບບໃຊ້ທຸກວິທີທາງ ໃຊ້ກຳລັງບໍ່ໄດ້ກໍໃຊ້ແບບເລ່ໃຊ້ກົນໄປນະ. ບາດນີ້ເນາະ ມາເວົ້າເຖິງພະໂພທິສັດເນາະ. ທີ່ຈິງແລ້ວພະໂພທິສັດຫັ້ນນະ ບໍ່ແມ່ນວ່າຫຍັງເດ້ ເພິ່ນນີ້ຕັ້ງບໍ່ເຮັດຊື່ໆເດ້ ຕັ້ງບໍ່ຢາກຕອບໂຕ້ຊື່ໆເດ້. ພະໂພທິສັດນີ້ ກຳລັງກາຍຂອງເພິ່ນຊື່ໆນີ້ນະ ກຳລັງແຂນ ກຳລັງຂາເພິ່ນຊື່ໆນີ້ນະ ເພິ່ນບອກວ່າ ມີທໍ່ຊ້າງ 1000 ໂກດເຊືອກ. ກຳລັງກາຍຊື່ໆໃດ໋ ບໍ່ໄດ້ເວົ້າຢ່າງລິດເດດອີ່ຫຍັງເດ້ ກາຍທຳມະດານີ້ນະ. ແລ້ວທຽບເປັນຄົນນີ້ ເທົ່າກັບຄົນ 10,000 ໂກດ 10,000 ໂກດຄົນ ຄົນທີ່ອາຍຸ ຄົນປານກາງ ຜູ້ຊາຍປານກາງນີ້ນະ ກຳລັງປານກາງ 10,000 ໂກດຄົນ ກຳລັງກາຍຂອງເພິ່ນ. ແລ້ວກະລິດເດດຂອງເພິ່ນກໍບໍ່ໃຫ້ເວົ້ານະ ເພິ່ນມີອະພິນຍາຫ້າ ລິດເດດຂອງເພິ່ນກໍມີ ມານກໍສູ້ບໍ່ໄດ້ຄືກັນເນາະ ແຕ່ເພິ່ນຕັ້ງບໍ່ເຮັດຊື່ໆ ເພິ່ນຕັ້ງບໍ່ຕອບໂຕ້ເນາະ. ພະຍາພະໂພທິສັດນີ້ຈັ່ງຊີ້ເນາະ ຕະຫຼອດເວລາທີ່ມານມາລົບກວນເພິ່ນນັ້ນນະ ມານມາລັງຄວານເພິ່ນນີ້ນະ ເພິ່ນຊິແຜ່ເມດຕາຕະຫຼອດເວລານະ ແຜ່ເມດຕາຕະຫຼອດເວລາເລີຍ. ພະຍາມານຊິເຮັດຫຍັງກໍຕາມເນາະ ເພິ່ນຊິບໍ່ໂກດຈັກໜ້ອຍເລີຍນະ ນິດດຽວກໍບໍ່ໂກດ ບໍ່ມີຄວາມໂກດແຄ້ນມີຫຍັງເລີຍ. ເປັນຫຍັງເພິ່ນຈຶ່ງບໍ່ໂກດ? ເພາະວ່າເພິ່ນເຫັນພະຍາມານນະ ສ່ຳກັບເດັກນ້ອຍ ກັບລູກກັບຫຼານເພິ່ນນີ້ນະ ສັກ 2-3 ປີນີ້ນະ ແອນ້ອຍນີ້ນະ. ເວລາແອນ້ອຍເນາະ ອັນເອົາມືມາທຸບເຮົາຊີ້ນະ ເອົາຕີນຢັນເຮົາ ຕີນຢັນໜ້າເຮົາກໍນະ ເຮົາຮູ້ສຶກຈັ່ງໃດ? ເດັກນ້ອຍ 1 ປີ 2 ປີ ເນາະ ຫົວໃສ່ຊ້ຳແມ່ນບໍ່? ດີໃຈຊ້ຳ ໂອ້ ມັນຫຍອກຈັ່ງຊີ້ນະ. ເຮົາຊິໂກດໃຫ້ກໍບໍ່ໂກດແມ່ນບໍ່ລະ? ເດັກນ້ອຍດ່າເຮົາເປັນຈັ່ງໃດ? ເດັກນ້ອຍດ່າເຮົານະ ກໍບໍ່ໂກດແມ່ນບໍ່? ບໍ່ໂກດ. ພະພຸດທະເຈົ້າກໍຄືກັນ ພະໂພທິສັດກໍຄືກັນເນາະ ບໍ່ໄດ້ໂກດພະຍາມານຈັກດີ້ເລີຍເນາະ. ເພິ່ນບອກວ່ານະ ຖ້າພຸດທະເຈົ້ານະ ຖ້າຊິບີບກອງທັບພະຍາມານນັ້ນນະ ໃຊ້ມືບີບມັນນະ ບີບຊື່ໆນີ້ກໍໝຸ່ນເປັນຜຸຍເປັນຜົງແລ້ວ ມືບີບຊື່ໆນະ. ມັນຕ່າງກັນຫຼາຍນະ ຕ່າງກັນຟ້າກັບດິນ ຟ້າກັບດິນເລີຍ ກຳລັງເນາະ. ແຕ່ວ່າເພິ່ນກໍບໍ່ເຮັດຫຍັງເນາະ. ຄືພະຍາມານນີ້ ເບິ່ງເວລາກ່ອນ ໂມງປາຍ. ພະຍາມານນີ້ເປັນຄົນທີ່ອັນນັ້ນ ຫຼົງຕົວເອງ ພະຍາມານຫັ້ນນະ ມີມານະສູງ ຄິດວ່າຕົວເອງນີ້ປະເສີດເລີດລ້ຳທີ່ສຸດແລ້ວຫັ້ນນະ ຄິດວ່າຕົວເອງນີ້ເປັນໃຫຍ່ທີ່ສຸດໃນໂລກນີ້ ບໍ່ມີຜູ້ໃດທໍ່ເພິ່ນແລ້ວ. ເພິ່ນຫຼົງຕົວເອງນະ. ເພາະຫຍັງ? ເພາະວ່າໜຶ່ງ ເພິ່ນກໍມີລິດມີເດດແທ້ໆເນາະ. ສອງມາກະ ເພິ່ນສາມາດສິງຮອດພະພົມໄດ້ພຸ້ນເດ້ ພະຍາມານເດ້ ບໍ່ທຳມະດາເດ້. ສິງຮອດພົມ ພົມນີ້ສູງກວ່າມານກໍຈິງ ແຕ່ວ່າມານຍັງສິງໄດ້ຢູ່ເນາະ ເຂົ້າສິງໄດ້. ແລ້ວກໍເລີຍຫຼົງເນາະ ຫຼົງຕົວເອງເນາະ ລືມຕົວນະ ລືມຕົວວ່າຕົວເອງນີ້ໃຫຍ່ ຕົວເອງຍິ່ງໃຫຍ່ ມີຜູ້ໃດທຽບສະເໝີໄດ້. ກໍເລີຍເນຍ ກໍເລີຍບໍ່ຍອມຫັ້ນນະ ບໍ່ຍອມໃຫ້ຜູ້ອື່ນນີ້ລື່ນຕົວເອງເດັດຂາດ ບໍ່ຍອມໃຫ້ພຸດທະເຈົ້ານີ້ຕັດສະຮູ້ເດັດຂາດ ກໍເລີຍຕ້ອງມານີ້ ນີ້ເປັນທີ່ມາເນາະ. ແລ້ວພຸດທະເຈົ້າກໍເລີຍ ບັດນີ້ພະຍາມານເນາະ ຂັດຂວາງທຸກວິທີທາງແລ້ວ ສຸດທ້າຍກໍເລີຍເອີ້ນໄປເລີຍເນາະວ່າເນາະ ໃຊ້ຄຳເວົ້າເນາະ ໃຊ້ອຸບາຍ ໃຊ້ອຸບາຍເດ້. ພະຍາມານກໍບໍ່ທຳມະດາເດ້ ບໍ່ໄດ້ດ້ວຍເລ່ກໍເອົາດ້ວຍກົນນະ ບໍ່ໄດ້ດ້ວຍມົນກໍເອົາດ້ວຍຄາຖາ. ໃຊ້ກຳລັງບໍ່ໄດ້ລະ ໃຊ້ປັນຍາບາດນີ້ ກໍເລີຍໃຊ້ວິທີໄລ່ໂພທິສັດເລີຍວ່າ ສິດທັດຖະ ນັ້ນບ່ອນນັ່ງຂອງເຮົາເດ້ຫັ້ນນະ ທ່ານຈົ່ງລຸກແມ້ ລຸກດຽວນີ້. ພະພຸດທະເຈົ້າວ່າຈັ່ງໃດບາດນີ້? ພະພຸດທະເຈົ້າກໍວ່າ ບໍ່ແມ່ນ ອັນນີ້ບ່ອນນັ່ງຂອງເຮົາ ເພິ່ນວ່າຫັ້ນນະ ເພິ່ນກໍບໍ່ຍອມເດ້. ພະຍາມານກໍວ່າ ທ່ານມີພະຍານບໍ່ຫັ້ນນະ? ທ່ານມີພະຍານບໍ່ ເປັນຂອງທ່ານນັ້ນນະ? ແລ້ວເພິ່ນກໍວ່າ ເຮົານີ້ມີພະຍານເດ້ ເພິ່ນກໍວ່ານີ້ ເຮົານີ້ມີພະຍານ ເພິ່ນກໍວ່າ ແລ້ວບາດນີ້ເພິ່ນກໍວ່າ ບາດນີ້ພວກລູກນ້ອງຂອງເພິ່ນນັ້ນນະ ແສນໂກດຄົນນັ້ນນະ ກໍຮ້ອງຂຶ້ນມາເລີຍເດ້ ແມ່ອອກ ຂ້ອຍເປັນພະຍານ ຂ້ອຍເປັນພະຍານ ວ່າຊີ້ນະ. ຈັກແສນໂກດ ສຽງມັນຊິສ່ຳໃດລະ ມືດ ສຽງແບບ ຈົນຟ້າຊິແຕກພຸ້ນນະ ໂລກຊິແຕກນະ ສຽງຄວາມວ່າມັນກະຫຶ່ມຫັ້ນນະ. ພະຍານເພິ່ນນີ້ບັກຫຼາຍໆ ພະຍານໂກງຫັ້ນນະ ພະຍານໂກງ ພະຍານເອົາຄົນຂອງຕົວເອງມາເວົ້າເນາະ ຊິເວົ້າຈັ່ງໃດກໍເວົ້າໄດ້ແລ້ວແມ່ນບໍ່ລະ? ໂກງ ໃຊ້ວິທີໂກງຫັ້ນນະ. ບາດນີ້ພະຍາມານເວົ້າຈັ່ງຊັ້ນລະ ໂພທິສັດເຮັດຈັ່ງໃດລະບາດນີ້? ບໍ່ມີພະຍານ ບໍ່ມີຜູ້ໃດເລີຍ ເທວະດາພຸ້ນນະ ແນມຈົນຊິບໍ່ເຫັນ ມາໄກໆເນາະ ຂອບຈັກກະວານ ເທວະດາກໍບໍ່ມີຜູ້ໃດຊິເປັນພະຍານໄດ້ ຜູ້ດຽວເນາະ ຢູ່ຜູ້ດຽວ ພະໂພທິສັດເນາະ ຢູ່ຜູ້ດຽວເນາະ. ໂອ້ ເປັນຕາປ່າວປ່ຽວເດ້ ເປັນຕາປ່າວປ່ຽວ ເປັນຕາເສົ້າເນາະ ບໍ່ມີຜູ້ໃດເປັນພະຍານໃຫ້ເພິ່ນເລີຍ. ບາດນີ້ເພິ່ນກະວ່າຈັ່ງຊີ້ເນາະ ພະໂພທິສັດເພິ່ນວ່າ ແມ່ນຢູ່ວ່າບໍ່ມີພະຍານຜູ້ອື່ນ ເພິ່ນວ່າ ແຕ່ວ່າແຜ່ນດິນນີ້ສາມາດເປັນພະຍານໃຫ້ເພິ່ນໄດ້ ເພິ່ນວ່າ ແຜ່ນດິນນີ້ແຫຼະໄຫວມາແລ້ວນະ ແຜ່ນດິນໄຫວມາແລ້ວນີ້ນະ ຫຼາຍເທື່ອ ນັບເທື່ອບໍ່ໄດ້. ແຜ່ນດິນນະຊິເປັນພະຍານໃຫ້ເພິ່ນໄດ້. ຕັ້ງແຕ່ຊາດກ່ອນໜ້ານີ້ຊາດດຽວຊື່ໆນະ ບໍ່ໄລ່ພົບຊາດຜ່ານມາເດ້ ສີ່ອະສົງໄຂແສນກັບນີ້ບໍ່ໄລ່ເລີຍ. ຊາດກ່ອນໜ້ານີ້ຊາດດຽວທີ່ເພິ່ນເປັນພະເວດສັນດອນນັ້ນນະ ແລ້ວເພິ່ນໄດ້ທານພະນາງມາທີເນາະ ໃຫ້ເປັນທານ ແລ້ວກໍເກີດແຜ່ນດິນໄຫວສະໜັ່ນຫວັ່ນໄຫວຫຼາຍເທື່ອ. ທີ່ຈິງພະນາງມາທີກໍເທື່ອໜຶ່ງ ແຕ່ວ່າມີຫຼາຍເທື່ອອີກ ກັນຫາສາລີກໍເທື່ອໜຶ່ງແລ້ວ ແມ່ນບໍ່ ແຜ່ນດິນໄຫວ. ເພິ່ນວ່າຊາດພະເວດຊາດດຽວນະ ແຜ່ນດິນກໍໄຫວໃຫ້ເພິ່ນມາແລ້ວ. ເພິ່ນກໍເລີຍເນາະ ເອົາມືເນາະ ມືຂວາ ເຫັນບໍ່ ແມ່ອອກເຫັນບໍ່ ເບິ່ງບໍ່? ມືຂວາເພິ່ນນະ ປ່ອນອອກມາເນາະ ອອກມາຈາກຈີວອນຂອງເພິ່ນ. ເພິ່ນອະທິບາຍວ່າຄ້າຍໆເມກ ຄ້າຍໆແສງ ແສງຟ້າ ອັນນັ້ນຫັ້ນນະ ແສງຟ້າຜ່າອອກມາຫັ້ນນະ ອອກມາຈາກເມກຫັ້ນນະ ເປັນຈັ່ງໃດ? ເຫຼື້ອມເລີຍແມ່ນບໍ່? ເດັ່ນອອກມາເລີຍເດ້. ເພິ່ນກໍ ມືຂອງເພິ່ນກໍອອກມານັ້ນແຫຼະເນາະ ອອກມາຈາກຈີວອນ ແລ້ວກໍຊີ້ລົງໄປແຜ່ນດິນ ແລ້ວວ່າ ຂໍແຜ່ນດິນຈົ່ງເປັນພະຍານ ຂໍແຜ່ນດິນນີ້ຈົ່ງເປັນພະຍານໃຫ້ເຮົາ. ແຜ່ນດິນນີ້ໄຫວມາຫຼາຍແລ້ວ ມາຫຼາຍເທື່ອແລ້ວ ນັບບໍ່ໄດ້. ແຜ່ນດິນທີ່ບໍ່ມີຈິດບໍ່ມີໃຈເນາະ ບໍ່ມີຈິດບໍ່ມີໃຈ ແຕ່ວ່າກະສາມາດຮູ້ຄຸນຂອງພະພຸດທະເຈົ້າໄດ້. ບໍ່ມີຈິດບໍ່ມີໃຈ ແຕ່ກະປານກັບມີຈິດມີໃຈເນາະ. ແລ້ວກໍສະໜັ່ນຫວັ່ນໄຫວອອກມາເລີຍນະ ຕອນນັ້ນນະ ສະໜັ່ນຫວັ່ນໄຫວອອກມາເລີຍ. ສຽງແຜ່ນດິນໄຫວນີ້ສະໜັ່ນທົ່ວໂລກນີ້ເລີຍເນາະ. ແລ້ວກໍຟ້າຮ້ອງຟ້າຜ່ານະ ຄ້າຍໆກັບແຜ່ນດິນນະ ແຜ່ນດິນນີ້ຄ້າຍໆກັບດີໃຈນະ ດີໃຈ ດີໃຈ ຄືກັນກັບຄົນນີ້ແຫຼະ ຄົນເຕັ້ນຄົນຟ້ອນນັ້ນນະ ແຜ່ນດິນກໍຄືກັນ ກໍຄືກັບດີໃຈນະ ໄດ້ເປັນພະຍານໃຫ້ໂພທິສັດນັ້ນນະ ກໍໝຸນໄປໝຸນມາເນາະ. ພະຍາມານເອງກໍຕົກໃຈຢ່າງໃຫຍ່ເລີຍ ບາດນີ້ຢ້ານ ຢ້ານແຮງ ຟ້າວປຸບໜີຢ່າງໃຫຍ່ເລີຍ ບາດນີ້ພະຍາມານນັ້ນນະ ອາວຸດນີ້ກໍບໍ່ສົນລະ ຖິ້ມອາວຸດທີ່ພັນຢາງຫັ້ນນະ ແລ້ວກໍຖິ້ມຊ້າງໂຕເອງພ້ອມເນາະ ຟ້າວໜີໄປໄວຄືກັນເນາະ ຫາຍໂຕໄປໄວ. ເສນາເພິ່ນກໍໜີຈົນນີ້ບໍ່ທັນຫັ້ນນະ ປຸບໜີຢ່າງໃຫຍ່. ຄືໄອ້ເນາະ ທີ່ຈິງແລ້ວເນາະ ເມື່ອກີ້ນີ້ລືມເວົ້າໄປເນາະ ອາສະນະຂອງເພິ່ນໂຕນີ້ຫັ້ນນະ ທີ່ເພິ່ນນັ່ງຢູ່ຫັ້ນນະ ພະພຸດທະເຈົ້າເພິ່ນບໍ່ຍອມໜີຍ້ອນໂຕນີ້ເນາະ. ເພິ່ນເວົ້າຈັ່ງຊີ້ເດ້ ອາດຕະມາລືມເວົ້າໄປ. ເພິ່ນວ່າອາສະນະໂຕນີ້ຫັ້ນນະ ເພິ່ນວ່າເປັນຂອງເພິ່ນ ບໍ່ແມ່ນຂອງພະຍາມານເດ້ ເປັນຂອງເພິ່ນ. ຍ້ອນຫຍັງ? ຍ້ອນວ່າເພິ່ນນີ້ບຳເພັນບາລະມີມານີ້ ຕະຫຼອດສີ່ອະສົງໄຂແສນກັບນີ້ ກໍຍ້ອນບັນລັງອັນນີ້ນະ. ຊິໃຫ້ເພິ່ນໜີໄດ້ແນວໃດແມ່ນບໍ່ລະ? ຊິໃຫ້ເພິ່ນລຸກໜີແນວໃດ? ມັນເປັນຂອງເພິ່ນນັ້ນນະ. ແລ້ວກໍເພິ່ນກໍບອກວ່າເນາະ ບໍ່ມີຊາດໃດເລີຍ ບໍ່ມີຊາດໃດຊາດດຽວເລີຍ ທີ່ເພິ່ນຈະບໍ່ໄດ້ໃຫ້ທານ ບໍ່ໄດ້ຮັກສາສິນ ບໍ່ໄດ້ຈະເລີນເນກຂຳມະນະ ເອົາຊີວິດເປັນເດີມພັນ. ບໍ່ມີຊາດໃດທີ່ຈະບໍ່ໄດ້ບຳເພັນບາລະມີ 10 ຢ່າງຫັ້ນ ເພື່ອໃຫ້ໄດ້ບັນລັງໂຕນີ້ ເພິ່ນວ່າ. ເພິ່ນຕັ້ງໃຈມາຍາວນານແລ້ວນະ ສະຫຼະທຸກສິ່ງທຸກຢ່າງທີ່ຈະສະຫຼະໄດ້ແລ້ວນະ. ຕັ້ງໃຈໃຫ້ໄດ້ ຕັ້ງໃຈເພື່ອຈະມານັ່ງຢູ່ບັນລັງໂຕນີ້ຫັ້ນນະ ແລ້ວພະຍາມານຊິມາຕູ້ໄດ້ຈັ່ງໃດແມ່ນບໍ່ລະ? ຊິມາຕູ້ເປັນຂອງຕົວເອງແນວໃດແມ່ນບໍ່ລະ? ເພິ່ນກໍບໍ່ຍອມຫັ້ນແຫຼະ ສຸດທ້າຍແຜ່ນດິນກໍເລີຍເປັນພະຍານຫັ້ນເດ້ເນາະ. ຫັ້ນແຫຼະ ບາດນີ້ພໍພະຍາມານປົບໜີໄປແລ້ວເນາະ ພະຍາມານປົບໜີໄປແລ້ວ ເທວະດາເນາະ ເທວະດາກໍຊອມເບິ່ງຢູ່ໃນ ເທວະດາກໍ ຜູ້ໃດຊະນະ ຜູ້ໃດແພ້ຊີ້ນະ. ພໍພະຍາມານປົບໜີ ເທວະດາກໍມາເຫັນວ່າ ໂອ້ ພະຍາມານໜີໄປແລ້ວ ພະຍາມານແພ້ເນາະ ພະພຸດທະເຈົ້າເປັນຜູ້ ພະໂພທິສັດເປັນຜູ້ຊະນະ. ພະເທວະດາທັງຫຼາຍກໍເລີຍກ່າວຂຶ້ນມາ ສັນລະເສີນຂຶ້ນມາທັນໃດເລີຍ ໄດ້ພ້ອມກັນເລີຍໄດ້ວ່າ ສິດທັດຖະຊະນະແລ້ວ ສິດທັດຖະຊະນະແລ້ວ ພ້ອມກັນ. ເທວະດາໝື່ນໂລກະທາດຮ້ອງຂຶ້ນມາພ້ອມກັນນະ ມັນຊິສ່ຳໃດລະ ຕົນຍາດໂຍມ? ຮະ ສຽງມັນຊິກ້ອງສ່ຳໃດລະ? ລອງເວົ້າພ້ອມກັນດູຫັ້ນ ເອົາ ຊິທໍ່ເທວະດາບໍ່ເດີ? ລອງເວົ້າພ້ອມກັນດູ ເວົ້າຕາມອາດຕະມາເບິ່ງດູ. ສິດທັດຖະຊະນະແລ້ວ ສິດທັດຖະຊະນະແລ້ວ ສິດທັດຖະຊະນະແລ້ວ. ມັນບໍ່ກ້ອງປານໃດເນາະ. ມັນສູ້ເທວະດາບໍ່ໄດ້ດອກ ຕົນຍາດໂຍມເນາະ. ເທວະດາຕັ້ງແສນ ເທວະດາໝື່ນໂລກະທາດເນາະ ອັນນີ້ເຮົາຍັງຊິເທົ່າໃດ ຍັງວ່າລະບໍ່ຮອດ 100 ມັນຊິປານໃດລະ ແມ່ນບໍ່ລະ? ປາ ຄືເພິ່ນສູດກັນນັ້ນເດ້ ຊະໂຍປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈະ ປາປິມະໂຕ ປະລາຊະໂຍ ນີ້ແຫຼະ. ອັນນີ້ຕອນນີ້ນີ້ເດ້ ສູດກັນນີ້ແມ່ນເພື່ອຕອນນີ້ນີ້ເດ້ ປະກາດເຖິງໄຊຊະນະຂອງພະໂພທິສັດເໜືອພະຍາມານເນາະ. ເທວະດາກໍດີໃຈອົກດີໃຈກັນ ແລ້ວກໍມາຫຸ້ມລ້ອມພະໂພທິສັດເນາະ. ນີ້ແຫຼະທີ່ມາເນາະ ອອກຕົນຍາດໂຍມ ທີ່ມາຂອງປາງຊະນະມານເນາະ ຊະນະແນວນີ້ເນາະ. ກ່ອນກໍໃຫ້ເຂົ້າໃຈເນາະວ່າ ພະພຸດທະເຈົ້າຂອງເຮົານີ້ ເປັນຄົນທີ່ພິເສດແນວນີ້ແຫຼະ ອອກຕົນຍາດໂຍມ ພິເສດແນວນີ້ເນາະ ບໍ່ແມ່ນຄົນທຳມະດາກໍແລ້ວກັນເນາະ ບໍ່ແມ່ນທຳມະດາເນາະ. ກ່ອນຊິໄດ້ແນວນີ້ຫັ້ນນະ ກ່ອນຊິຊະນະມານໄດ້ ກໍເພິ່ນກໍບຳເພັນບາລະມີມາຍາວນານເນາະ ສີ່ອະສົງໄຂແສນກັບ ສະຫຼະເບິດທຸກສິ່ງທຸກຢ່າງ ເພື່ອໃຫ້ໄດ້ບັນລັງໂຕນີ້ ແລ້ວກໍເພື່ອໃຫ້ໄດ້ຕັດສະຮູ້. ຫຼັງຈາກທີ່ເພິ່ນຕັດສະຮູ້ແລ້ວຫັ້ນນະ ເພິ່ນກໍດ້ວຍຄວາມທີ່ເພິ່ນປີຕິແຮງເນາະ ເພິ່ນກໍມາຢືນເບິ່ງອາສະນະໂຕນີ້ເດ້ ທີ່ວ່າເພິ່ນບໍ່ຍອມລຸກນີ້ນະ. ເພິ່ນມາຢືນເບິ່ງ ຢືນຈ້ອງຢູ່ 7 ມື້ 7 ຄືນ ຢືນເບິ່ງດ້ວຍຄວາມປີຕິຫັ້ນນະ. ວ່າດີໃຈວ່າ ໂອ້ ເຮົານີ້ເຮັດສ້າງບຳເພັນບາລະມີມາຍາວນານ ສີ່ອະສົງໄຂແສນກັບ ເພື່ອທີ່ຈະໄດ້ບັນລັງໂຕນີ້ ແລ້ວເຮົາກໍໄດ້ແລ້ວ ບັນລັງໂຕນີ້ນະ ເຮົາໄດ້ສຳເລັດແລ້ວ. ເພິ່ນກໍຢືນເນາະ ຢືນເພັ່ງເນາະ ບໍ່ກະພິບຕາເດ້ ບໍ່ກະພິບຕານະ ຕະຫຼອດ 7 ມື້. ແລ້ວກໍສະຖານທີ່ນັ້ນກໍເລີຍເປັນເຈດີເດ້ ອະນິມິສະເຈດີ ຢູ່ອິນເດຍເນາະ ຖ້າຜູ້ໃດໄດ້ໄປເນາະ ເປັນເຈດີທີ່ມາ ເຫັນບໍ່ແມ່ຈ່າຍ? ສາທຸ ສາທຸ ບ່ອນນັ້ນແຫຼະ ຢູ່ອັນພຸດທະຄະຍາຫັ້ນແຫຼະ ບ່ອນນັ້ນແຫຼະເພິ່ນຊະນະມານນະ ບ່ອນນັ້ນແຫຼະ. ຕອນອາດຕະມາໄປຄາບຢູ່ພຸດທະຄະຍາ ກໍຄິດເຖິງເລື່ອງນີ້ຄືກັນນະ ກໍປີຕິປື້ມໃຈຄືກັນນະ ເຮົາໄດ້ໄປເປັນສັກຂີພະຍານແລ້ວເນາະ ບ່ອນທີ່ເພິ່ນໄດ້ກຳຈັດມານໄດ້ເນາະ. ນີ້ເນາະ ສາສະໜາຂອງເຮົາເນາະ ພະສາສະດາຂອງເຮົານີ້ເປັນຜູ້ທີ່ບໍ່ທຳມະດາເນາະ. ສະນັ້ນນີ້ເຮົາທັງຫຼາຍນີ້ໂຊກດີແລ້ວເນາະ ໂຊກດີແລ້ວທີ່ໄດ້ມີພະສາສະດາແນວນີ້ ຜູ້ທີ່ວິເສດແນວນີ້ ສາມາດສະຫຼະ ເພິ່ນສະຫຼະຕົວເອງເບິດເລີຍນະ ສະຫຼະເບິດທຸກສິ່ງທຸກຢ່າງນະ. ພະພຸດທະເຈົ້ານີ້ ພະໂພທິສັດນີ້ ເວລາທີ່ເພິ່ນບຳເພັນບາລະມີເນາະ ເວລາທີ່ເພິ່ນໃຫ້ທານຫັ້ນນະ ເຖິງວ່າຈະມີຄົນມາຂັດມາຂວາງ ມາຂູ່ວ່າ ຢ່າສູ່ໃຫ້ເດີ ຖ້າໃຫ້ນີ້ເຮົາຊິຈັບທ່ານໂຍນລົງໝໍ້ນະລົກທັນທີເລີຍ ເພິ່ນກໍບໍ່ຍອມ ບໍ່ຍອມເພິ່ນກໍຊິໃຫ້ຄືເກົ່າຫັ້ນແຫຼະ. ຈັ່ງໃດເພິ່ນກໍຊິໃຫ້ ໃຫ້ທານຫັ້ນນະ. ຕັ້ງໃຈບຳເພັນບາລະມີ ເຖິງວ່າຈະມີຄົນເອົາເພິ່ນນີ້ໄປບົດໃຫ້ມັນລະອຽດນະ ຄືເອົາເຂົ້າເຕົາບົດນີ້ນະ ເພິ່ນກໍບໍ່ຍອມ ບໍ່ຍອມປະລະການຮັກສາສິນເດັດຂາດ ການບຳເພັນສິນລະບາລະມີເດັດຂາດ. ເຖິງວ່າຈະມີຄົນ ເຖິງວ່າເພິ່ນນະຈະຕ້ອງສະຫຼະລາຊະສົມບັດເນາະ ເປັນພະລາຊາມະຫາກະສັດ ແລ້ວກໍສະຫຼະລາຊະສົມບັດຖິ້ມໄປ ແລ້ວກໍຕ້ອງໄປຢູ່ໂດດດ່ຽວຢູ່ໃນປ່າເຂົາລຳເນົາໄພ. ເພິ່ນກໍບໍ່ຢ້ານ ບໍ່ສະທົກສະທ້ານເນາະ ໄປເນາະ ໄປດ້ວຍຄວາມເດັດດ່ຽວ ເຂົ້າໄປໃນປ່າ ບຳເພັນເນກຂຳມະບາລະມີ ຄືເຂົ້າໄປບວດນັ້ນເອງ. ເຖິງວ່າຈະຕ້ອງຖືກ ເຖິງວ່າຈະຕ້ອງລຸຍ ເພິ່ນບອກວ່າ ລຸຍ ເບິ່ງ ລຸຍໄຟ ລຸຍຖ່ານໄຟໄປເນາະ ເພື່ອທີ່ຈະບຳເພັນປັນຍາບາລະມີນະ ເພິ່ນກໍບໍ່ສະທົກສະທ້ານເນາະ ລຸຍໄປເລີຍເນາະ. ເຖິງວ່າຈະຕ້ອງລອຍຂ້າມມະຫາສະໝຸດຫັ້ນນະ ລອຍຂ້າມມະຫາສະໝຸດ ມະຫາສະໝຸດທີ່ມັນກວ້າງສຸດສາຍຫູສາຍຕານະ ເພິ່ນກໍຊິລອຍຂ້າມບໍ່ຢຸດບໍ່ຢັ້ງ ເພື່ອທີ່ຈະບຳເພັນວິລິຍະບາລະມີນະ ຄືໃນຊາດມະຫາຊະນົກເປັນຕົ້ນເນາະ. ເຖິງວ່າຈະຖືກຕັດແຂນຕັດຂາເນາະ ຄືໃນຊາດຂອງຂັນຕິວາທີເປັນຕົ້ນເນາະ ເພິ່ນກໍບໍ່ຍອມປະລະການບຳເພັນຂັນຕິບາລະມີເດັດຂາດພຸ້ນນະ. ບັດນີ້ເຖິງວ່າຈະຕ້ອງຖືກຕັດຄໍເນາະ ຖືກຕັດຄໍ ຖືກເອົາດາບນີ້ນະຕັດຄໍ ເພິ່ນກໍບໍ່ຍອມປະລະການຈະເລີນອະທິຖານບາລະມີ ສັດຈະເນາະ ສັດຈະບາລະມີ. ບັດນີ້ເຖິງວ່າຈະຕ້ອງ ຮ່າງກາຍເພິ່ນນີ້ຊິໝຸ່ນເປັນຜຸຍເປັນຜົງ ເພິ່ນກໍບໍ່ຍອມປະລະການຈະເລີນອະທິຖານບາລະມີເນາະ. ການອະທິຖານບາລະມີນີ້ກໍຄືການຕັ້ງໃຈ ຕັ້ງໃຈວ່າຊິເຮັດແນວນີ້ນະ ຕັ້ງໃຈວ່າຊິ ຄືເພິ່ນຊິນັ່ງເມື່ອກີ້ນີ້ເນາະ ເພິ່ນຊິນັ່ງຢູ່ຕົ້ນໂພນະ ເພິ່ນຕັ້ງໃຈວ່າ ຖ້າຕາບໃດທີ່ເພິ່ນບໍ່ບັນລຸ ເພິ່ນກໍຊິບໍ່ລຸກນະ ຊິເປັນຊິຕາຍຈັ່ງໃດກໍບໍ່ລຸກ. ອັນນີ້ເພິ່ນຕັ້ງໃຈແນວນີ້ ພໍເພິ່ນຕັ້ງໃຈແນວນີ້ປຶບ ອັນນີ້ເອີ້ນວ່າອະທິຖານໄດ໋ນີ້ ຕົວນີ້ ອະທິຖານບາລະມີເນາະ. ຄືໃນຊາດທີ່ເປັນເຕເມໃບ້ຫັ້ນເດ້ ເພິ່ນອະທິຖານວ່າຈັ່ງໃດ? ອະທິຖານບໍ່ເວົ້າຫັ້ນເດ້ ອະທິຖານເປັນຄົນກືກຄົນນີ້ນະ ບໍ່ຍອມເວົ້າເລີຍ ຄືຄົນບ້ານະ. ນັ້ນແຫຼະ ບໍ່ເໜັງບໍ່ຕີງເລີຍ ເຮັດໄດ້ຈັ່ງໃດລະບັດນີ້? ນັ້ນແຫຼະ ເຮັດໄດ້ນະ ເຮັດໄດ້ ຊິຕາຍກໍເຮັດໄດ້ ແນວນັ້ນຫັ້ນນະ. ອັນນີ້ຄືອະທິຖານບາລະມີ ເພິ່ນຕັ້ງໃຈແນວໃດລະຕ້ອງໄດ້ສຸດ ເຮັດໃຫ້ມັນສຸດນີ້ນະ. ອັນນີ້ອະທິຖານບາລະມີເນາະ. ຕໍ່ມາເມດຕາ ເຖິງວ່າຈະມີຄົນມາແຍ່ງຊິງລາຊະສົມບັດ ເພິ່ນກໍເຫັນຄົນຄົນນັ້ນນະ ຄືກັນກັບລູກກັບຫຼານເພິ່ນ ບໍ່ໂກດບໍ່ກຽດຈັກດີ້ເນາະ. ບັດນີ້ອຸເບກຂາ ເພິ່ນບອກວ່າ ເພິ່ນກໍວາງເສີຍ ວາງເສີຍໃນຄົນທັງຫຼາຍນະ ທີ່ມາເຮັດບໍ່ດີ ເພິ່ນກໍວາງເສີຍ ບໍ່ໂກດ. ຄືໃນບາງຊາດເນາະ ໂລມະຫັງສະຈະລິຍາປິດົກເນາະ ເພິ່ນເຮັດໂຕເປັນຄົນບ້ານະ ແລ້ວພວກເດັກນ້ອຍເນາະ ເພິ່ນໄປນອນຢູ່ໃນປ່າຊ້າ ເດັກນ້ອຍມາຖົ່ມນ້ຳລາຍ ມາກີ້ມາຫຍັງໃສ່ນະ ມາແຍ່ດັງ ແຍ່ຫູແຍ່ດັງນະ ເພິ່ນກໍບໍ່ໂກດຫຍັງຈັກໜ່ອຍເລີຍຊາດນັ້ນ. ບັດນີ້ໃນມື້ອັນນັ້ນຫັ້ນແຫຼະ ໃນອັນຊາດນັ້ນຫັ້ນແຫຼະ ຊາດດຽວກັນຫັ້ນແຫຼະ ໄອ້ຄົນທັງຫຼາຍກໍເຫັນເພິ່ນເປັນຄົນແນວນັ້ນແລ້ວກໍມາບູຊາໄດ້ ຄິດວ່າເພິ່ນເປັນຄົນບໍ່ທຳມະດາ ກໍມາເອົາດອກໄມ້ດອກຕອກມາບູຊາເພິ່ນຫັ້ນນະ. ຜູ້ໜຶ່ງກໍຖືກຄົນໄອ້ລັງແກເນາະ ພວກເດັກນ້ອຍມາລັງແກ ມາໄອ້ລັງຄວານ ຜູ້ໜຶ່ງກໍມີຄົນເອົາດອກໄມ້ດອກຕອກມາບູຊາ ເຄົາລົບຢຳເກງ. ເພິ່ນກໍບໍ່ໄດ້ດີໃຈຈັກໜ່ອຍໃດ ຄົນມາບູຊາເພິ່ນນັ້ນນະ ຄົນມາໄອ້ມານົບມາຂາບມາໄຫວ້ ເພິ່ນກໍບໍ່ໄດ້ດີໃຈ. ອຸເບກຂານະ ອຸເບກຂາວາງເສີຍ ໃຫ້ເພິ່ນບຳເພັນມາແນວນີ້. ຍາມຮ້ອນໆນັ້ນນະ ແດດຮ້ອນໆ ເພິ່ນກໍອອກມານອນທາງນອກພີ້ເດ້ ອອກມານອນນອກ. ຍາມໜາວໆ ຄືຄືນນີ້ເນາະ ໜາວໆ ເພິ່ນກໍໄປນອນຢູ່ໃນປ່າ ປ່າທຶບໆຫັ້ນນະ. ເອົາ ເປັນຈັ່ງໃດລະ ປ່າທຶບໆ ອາກາດໜາວໆ ແຮງໜາວເດ້. ທາງລຸ່ມຫັ້ນນະ ຖ້າຜູ້ໃດນອນຢູ່ທາງລຸ່ມມັນຊິຮູ້ເນາະ ລຸ່ມໆຫັ້ນນະ ບ່ອນທີ່ໄອ້ສັນເຂົ້າຫັ້ນນະ ອາດຕະມານອນຢູ່ຫັ້ນເນາະ ເມື່ອຄືນນີ້ເນາະ ໂອ້ ໜາວໆເລີຍເນາະ. ໂຄດໜາວ. ຢູ່ນີ້ໜາວ ຢູ່ຫັ້ນແຮງໜາວ. ຢູ່ໃນປ່າມັນຊິໜາວພິເສດເລີຍເນາະ ໂດຍສະເພາະຄືນາດີຫັ້ນແຫຼະເນາະ ນາດີນະໜາວເດ້ ບ່ອນອື່ນນີ້ຮ້ອນໆ ນາດີນີ້ເຢັນ ເຫັນນະ. ພະພຸດທະເຈົ້າກໍຄືກັນນະ ເຂົ້າໄປຢູ່ໃນປ່າ ໜາວໆ ເຂົ້າຢູ່ໃນປ່າຊີ້ນະ ເພິ່ນຕັ້ງໃຈບຳເພັນອຸເບກຂາບາລະມີມາແນວນີ້. ນີ້ແຫຼະ ເພິ່ນບອກໄວ້ວ່າເນາະ ເຖິງວ່າຈະມີຄົນເສນາອາມາດທັງຫຼາຍ ທະຫານທັງຫຼາຍເນີ້ຍ ຫຸ້ມອ້ອມໜ້າອ້ອມຫຼັງຫັ້ນນະ ແລ້ວກໍຖືອາວຸດຕ່າງໆຫັ້ນນະ ຂູ່ເພິ່ນ ຢ່າສູ່ໃຫ້ເພິ່ນ ຢ່າສູ່ເຮັດທານ ຢ່າສູ່ເຮັດບຸນເຮັດກຸສົນເດີ ບໍ່ເຮັດຕາຍວ່າຊີ້ນະ. ເພິ່ນກໍເຮັດຄືເກົ່າເດ້ ເພິ່ນກໍບໍ່ຢ້ານ ບໍ່ສະທົກສະທ້ານ ຕັ້ງໜ້າຕັ້ງຕາເຮັດຄວາມດີເນາະ ບໍ່ຖອຍ ສູ້ບໍ່ຖອຍ. ເພິ່ນບອກວ່າເນາະ ເຖິງຈະສະຫຼະຊີວິດ ສະຫຼະທຸກສິ່ງທຸກຢ່າງ ເພິ່ນກໍບໍ່ປະບໍ່ລະການບຳເພັນບາລະມີທັງ 30 ຢ່າງນີ້ນະ. ກໍຍ້ອນອັນນັ້ນເດ້ ບໍ່ລະ? ຍ້ອນຈັ່ງຊີ້ແຫຼະ ເພິ່ນຈຶ່ງເຮັດໄດ້ ເພິ່ນຈຶ່ງສະຫຼະທຸກສິ່ງທຸກຢ່າງໄດ້. ສະຫຼະລູກສະຫຼະເມຍນີ້ທຳມະດາ ສະຫຼະນາງມາທີນີ້ທຳມະດາ. ເພິ່ນວ່າ ນາງມາທີນີ້ບໍ່ແມ່ນວ່າເພິ່ນບໍ່ຮັກເດ້ ເພິ່ນສຸດທີ່ຈະຮັກເນາະ. ຜູ້ໃດຊິດີເທົ່ານາງມາທີໄດ້ນະ ໃນໂລກນີ້ມີບໍ່ລະ? ເອົາ ທັງໜ້າຕາ ຮູບຮ່າງພາຍນອກນີ້ກໍງາມຢູ່ແລ້ວເນາະ ຈິດໃຈນີ້ກໍງາມ ປຸນນິບັດ ເພິ່ນນັ້ນນະ ບໍ່ມີຫຍັງທີ່ຈະປຽບໄດ້ແລ້ວ ເພິ່ນກໍຍັງສະຫຼະໄດ້ນະ. ບໍ່ແມ່ນແຕ່ນາງມາທີດອກ ຊີວິດເພິ່ນກໍຍັງສະຫຼະໄດ້ຫັ້ນນະ ຄິດເອົາກໍແລ້ວກັນເນາະ. ຄໍເພິ່ນກໍຍັງປາດອອກມາໄດ້ເນາະ. ບໍ່ມີເວລາເລົ່າໃຫ້ຟັງເນາະ ເວລາມັນໜ້ອຍ ບໍ່ໄດ້ເລົ່າຊາດົກໃຫ້ຟັງຫັ້ນນະ. ຄໍເພິ່ນກໍຍັງປາດໃຫ້ໄດ້. ເລົ່າໜ້ອຍໜຶ່ງກໍໄດ້ເນາະ ເລື່ອງສະສະບັນດິດກໍແລ້ວກັນຊະ. ມີຊາດໜຶ່ງເນາະ ພະໂພທິສັດເນາະ ຈິງໆມີຫຼາຍຊາດທີ່ເພິ່ນສະຫຼະຊີວິດເນາະ ແຕ່ວ່າເອົາເລື່ອງນີ້ກໍແລ້ວກັນ ຫຍໍ້ໆ ສັ້ນໆ. ພະໂພທິສັດນີ້ຊາດໜຶ່ງເພິ່ນເປັນກະຕ່າຍ ເອົາຕົວຍາດໂຍມ ເປັນກະຕ່າຍນະ. ຊິເວົ້າຫຍໍ້ໆເດີ ຈິງເວົ້າຫຍໍ້ໆກໍແລ້ວກັນເນາະ. ເພິ່ນເປັນກະຕ່າຍ ບາດນີ້ເພິ່ນກໍມີໝູ່ເພິ່ນແຫຼະຫຼາຍຄົນ ພວກໝູ່ກໍຄືເປັນພວກນາກ ນາກນ້ຳ ເປັນຈິ້ງຈອກ ແລ້ວກໍເປັນລິງເນາະ. ເພິ່ນກໍສັ່ງສອນໝູ່ແຫຼະໃຫ້ຮັກສາສິນເດີພວກເຈົ້າເດີ ຮັກສາສິນ ຕັ້ງໃຈ ຢ່າສູ່ຂ້າສັດຕັດຊີວິດ. ເພິ່ນກໍສັ່ງສອນ ພວກເຂົາເຈົ້າກໍເຮັດໄດ້ແທ້ໆເດ້ ບໍ່ຂ້າບໍ່ຫຍັງເລີຍເນາະ ຫາກິນຕາມມີຕາມໄດ້ຫັ້ນແຫຼະ. ເພິ່ນເອງກໍຮັກສາສິນຄືກັນ. ບັດນີ້ມີມື້ໜຶ່ງເນາະ ກໍມີພາມມາຂໍ ຢູ່ໆແຫຼະມີພາມຄົນໜຶ່ງມາຂໍ. ທີ່ຈິງພາມຜູ້ນີ້ກໍເປັນທ້າວສັກກະເດ້ ທ້າວສັກກະປອມແປງມາ. ທ້າວສັກກະນີ້ຮ້ອນນະ ຮ້ອນ ແລ້ວກໍເລີຍຕ້ອງມາຊ່ອຍກະຕ່າຍໂຕນີ້ນະ. ກະຕ່າຍໂຕນີ້ນີ້ເຫັນພາມມາເນາະ ພາມຜູ້ນີ້ມາຫັ້ນ ພໍເຫັນພາມມາຫັ້ນນະ ກະຕ່າຍໂຕນີ້ນະ ພະໂພທິສັດຫັ້ນນະ ກໍຄິດໄວ້ແລ້ວໄດ້ວ່າ ປ້າ ເຮົານີ້ຊິຖວາຍ ຊິເອົາຫຍັງດີເນາະ ໃຫ້ທານ ໃຫ້ເປັນທານແກ່ພາມຜູ້ນີ້. ເອົາ ກະຕ່າຍຊິເອົາຫຍັງໃຫ້ໄດ້ເນາະ ກະຕ່າຍຊິເອົາຫຍັງໃຫ້ເປັນທານໄດ້? ເອົາ ກໍຄືເປັນ ເອົາ ເວົ້າເປັນລິງເນາະ ລິງມັນກໍຍັງວ່າສາມາດເກັບດອກໄມ້ຫຍັງໄດ້ໝົດລະ ໝາກໄມ້ຕາມປ່າ ເອົາອັນຮວງເຜິ້ງມາຖວາຍໄດ້ໝົດລະ ຄືມາຖວາຍພຸດທະເຈົ້າເນາະ. ລິງມັນຍັງວ່າເຮັດໄດ້ເດ້ ຊ້າງກໍຍັງເຮັດໄດ້ຢູ່ໄດ໋ ຊ້າງ ຖ້າເປັນຊ້າງນະ ເອົາງວງດິຖວາຍໝົດລະ. ອັນນີ້ກະຕ່າຍຊິຖວາຍຫຍັງ? ຫຼືຊ້າງກໍສາມາດເອົາງາຖວາຍກໍໄດ້ເດ້ ແມ່ນບໍ່ລະ? ງາມີຄ່າ ງາຊ້າງ ໃຫ້ເປັນທານໄດ້. ແຕ່ວ່າກະຕ່າຍບັດນີ້ເນາະ ຄືຊິເອົາຫຍັງຖວາຍເນາະ? ສຸດແຕ່ຢາກຖວາຍ ຢາກໃຫ້ທານ ກໍເລີຍຄິດວ່າເນາະ ພວກຫຍ້ານີ້ມັນ ຄົນຄືຊິບໍ່ຢາກໄດ້ຕິນະ ກະຕ່າຍກິນຫຍ້າເດ້ເນາະ ຫຍ້ານີ້ຄືຊິທານບໍ່ໄດ້ຫັ້ນນະ. ກໍເລີຍວ່າ ເອີ ບໍ່ມີຫຍັງໃຫ້ທານ ບໍ່ມີຫຍັງລະຢ່າງອື່ນ ມີແຕ່ຊີ້ນເຮົານີ້ແຫຼະ ເພິ່ນວ່າ ຊີ້ນເຮົານີ້ແຫຼະ ຊີ້ນກະຕ່າຍນີ້ແຫຼະ ຊິໃຫ້ທານໄດ້ ເພິ່ນກໍວ່າ. ພິ່ນກໍເລີຍຕັ້ງໃຈວ່າເຮົານີ້ຊິສະຫຼະຊີວິດນີ້ເປັນທະຫານ. ເພິ່ນກໍເລີຍສັ່ງພາມຜູ້ນັ້ນແຫຼະວ່າ ທ່ານຈົ່ງດັງໄຟຖ້າເດີ ດັງໄຟ. ພາມກໍງົງໆເນາະ ທຳທ່າງົງໆວ່າ ດັງໄຟເຮັດຫຍັງນະ ກະຕ່າຍໜາວບໍ່ຫັ້ນນະ ດັງໄຟ. ເພິ່ນກໍດັງໄຟເນາະ ຕັ້ງກອງໄຟອອກມາ ກະຕ່າຍກໍຖ້າຈົນໄຟເປັນຖ່ານແລ້ວເນາະ ຖ້າແລ້ວ ແລ້ວກໍໄຟມັນດັງດີຄັກແນ່ແລ້ວ ແລ້ວກໍບອກເລີຍວ່າ ຂ້ານ້ອຍນີ້ຊິເອົາຕົວເອງເປັນຖ່ານເດີ. ກໍເລີຍໂດດເຂົ້າໄປກອງໄຟຫັ້ນເລີຍເນາະ ໂດດເຂົ້າໄປເລີຍເດ້ ບໍ່ໄດ້ລັງເລຈັກໜ້ອຍເລີຍເດ້. ສະຫຼະຊີວິດ ສະຫຼະຕົວເອງ ສະຫຼະເລືອດ ສະຫຼະເນື້ອຕົວເອງນະ ໃຫ້ພາມຜູ້ນັ້ນ ໂດດເຂົ້າໄປເນາະ. ພໍໂດດເຂົ້າໄປແລ້ວເປັນຈັ່ງໃດບາດນີ້? ໄໝ້ບໍ່? ບໍ່ເຫຼືອບໍ່? ໂດດເຂົ້າໄປບັງເອີນວ່າ ກະຕ່າຍກໍເລີຍເວົ້າຂຶ້ນມາວ່າ ເອົ້າ ໄຟຂອງທ່ານນີ້ຄືເຢັນແທ້ ກະຕ່າຍວ່າ ໄຟເຢັນ ໄຟຄືມາເຢັນແທ້ ເພີ່ມໄຟແດ່ຈັກໜ້ອຍບໍ່ໄດ້ບໍ່? ໄຟເຢັນນັ້ນນະ. ມັນເປັນອານຸພາບຂອງທ້າວສັກກະ ກໍແມ່ນເນາະ ໂຕນີ້ເນາະ ເຮັດໃຫ້ໄຟເຢັນ. ເພິ່ນຕັ້ງໃຈມາລອງຊື່ໆນະ. ພະທ້າວສັກກະກໍເລີຍບອກໃຫ້ຮູ້ແຫຼະວ່າ ຂ້ານ້ອຍນີ້ເປັນພະຍາອິນເດ້ ເປັນທ້າວສັກກະ ມາລອງທ່ານຊື່ໆວ່າທ່ານຊິເຮັດໄດ້ແທ້ບໍ່? ສະຫຼະຊີວິດໄດ້ແທ້ບໍ່? ທ່ານຊິໃຈເຖິງບໍ່ຫັ້ນນະ? ກະຕ່າຍວ່າແນວໃດລະ? ກະຕ່າຍກໍວ່າ ໂອ້ຍ ທ້າວສັກກະ ພະອິນເອີຍ ທ່ານຢ່າສຸມາລອງຂ້ານ້ອຍທ້ອນ. ເພິ່ນບອກວ່າ ເຖິງວ່າມະນຸດທັງໂລກນີ້ນະ ຊິມາລອງເພິ່ນແນວນີ້ນະ ເພິ່ນກໍບອກວ່າເພິ່ນກໍຊິເຮັດແນວນີ້ແຫຼະ ເພິ່ນຊິສະຫຼະຊີວິດຂອງເພິ່ນຈັ່ງຊີ້ແຫຼະນະ ເປັນໄປບໍ່ໄດ້ທີ່ເພິ່ນຈະບໍ່ໃຫ້ທານ ເພິ່ນວ່າ. ເພິ່ນກໍຊິ ເນຍ ໃຈເພິ່ນນີ້ບໍ່ທຳມະດາເນາະ ຍາດໂຍມ ໃຈເພິ່ນນັ້ນນະ. ພະຍາອິນກໍປະທັບໃຈແຮງຫຼາຍ ຈົນວ່າພະຍາອິນກໍເລີຍວ່າ ໂອ້ ທ່ານນີ້ ຄວາມດີຂອງທ່ານນີ້ມັນໜ້າປະທັບໃຈຫຼາຍ ເພິ່ນວ່າ. ເພິ່ນກໍເລີຍເອົາພູເຂົາມາເຮັດ ມາເປັນໄອ້ໝຶກຫັ້ນນະ ແລ້ວເພິ່ນກໍທາຢູ່ເທິງດວງຈັນໃຫ້ເປັນຮູບກະຕ່າຍທີ່ລະລຶກ ເພິ່ນຍາດໂຍມ. ອັນນັ້ນເຮົາຊິເຫັນວ່າດວງຈັນມັນຊິເປັນຄ້າຍໆກະຕ່າຍ ແນມເບິ່ງເນາະ. ເພິ່ນກໍວ່າ ນີ້ນະ ຄວາມດີຂອງກະຕ່າຍນະ ຊິຕັ້ງຢູ່ຄືກັນກັບນີ້ ຮູບດວງຈັນນີ້ ຕັ້ງຢູ່ຕະຫຼອດກັບ ຕະຫຼອດກັບໄປເລີຍເນາະ ບໍ່ເສື່ອມ ບໍ່ລຶບ ບໍ່ຫາຍ ຕະຫຼອດໄປເລີຍ. ນີ້ແຫຼະເນາະ ອັນນີ້ເປັນຊາດດຽວເທົ່ານັ້ນເດ້ ທີ່ພະພຸດທະເຈົ້າເພິ່ນບຳເພັນບາລະມີມາແນວນີ້ນະ ຊາດດຽວ. ມີຫຼາຍໆຊາດເນາະ ກໍບໍ່ສາມາດທີ່ຈະມາເລົ່າໃຫ້ໄດ້ເບິດດອກເນາະ. ອັນນີ້ຍັງຖືວ່າສັ້ນໆສຸດໆເລີຍນີ້ ຊາດນີ້ຍາວເນາະ. ແມ່ນເພິ່ນສະຫຼະຕົວເພິ່ນເອງແນວນີ້ຫັ້ນນະ ສະຫຼະເບິດທຸກສິ່ງທຸກຢ່າງ. ເພິ່ນບອກວ່າ ຄືຕອນສະຫຼະນາງມາທີຄືກັນເດ້. ເພິ່ນບອກວ່ານາງມາທີນີ້ເພິ່ນບໍ່ຮັກ ບໍ່ນະ ບໍ່ຮັກ. ເພິ່ນວ່າເພິ່ນນີ້ຮັກ ຮັກຢູ່ ແຕ່ວ່າເພິ່ນຮັກຄວາມເປັນພະພຸດທະເຈົ້າຫັ້ນນະ ກ່ອນພະນາງມາທີ 100 ເທົ່າ 1000 ເທົ່າ 100,000 ເທົ່າ. ຢາກໄດ້ພະໂພທິຍານນີ້ຫຼາຍກວ່າ ຮັກກະຮັກ ແຕ່ວ່າຢາກເປັນພະພຸດທະເຈົ້ານີ້ຫຼາຍກວ່າ. ແລ້ວເພິ່ນເປັນພະພຸດທະເຈົ້າເພື່ອຫຍັງລະ? ເພິ່ນເປັນພະພຸດທະເຈົ້າມາເພື່ອຫຍັງ? ເພື່ອໂຕເພິ່ນເອງບໍ? ເພື່ອໂຕເພິ່ນເອງບໍ? ເພື່ອໂຕເພິ່ນເອງໄດ້ຈັ່ງໃດ? ເພິ່ນກໍສະຫຼະເພິ່ນເອງມາພໍແຮງແລ້ວເນາະ. ເພື່ອເຮົາຫັ້ນແຫຼະ ເພື່ອເຮົານີ້ນະ ເພິ່ນນັ່ງຢູ່ນີ້ນະ ເພື່ອເຮົານີ້ເດ້. ແລ້ວກໍເພື່ອພະນາງມາທີນີ້ພ້ອມແມ່ນບໍ່? ເອົາ ຖາມວ່າພະນາງມາທີໄປໃສແລ້ວຕອນນີ້? ພະນາງມາທີໄປໃສແລ້ວ? ໄປນິບພານແລ້ວ ແມ່ນບໍ່ລະ? ພະນາງມາທີໄປນິບພານແລ້ວເດ້ ເປັນພະອະລະຫັນ ແລ້ວກໍປະລິນິບພານຮຽບຮ້ອຍແລ້ວ. ແລ້ວກໍບໍ່ແມ່ນແຕ່ພະນາງມາທີເນາະ ພະລາຫຸນຕ່າງໆເນາະ ທີ່ວ່າເຄີຍຢູ່ນຳເພິ່ນ ບຳເພັນບາລະມີມາ ໄປໃສແລ້ວ? ຕຸຍາດໂຍມໄປໃສ? ໄປນິບພານກັນເບິດແລ້ວ. ນາງວິສາຂາ ອະນາຖະບິນດະກະເສດຖີໄປໃສແລ້ວ? ໄປໃສ? ພຸ້ນແຫຼະ ໄປສະຫວັນຊັ້ນຟ້າພຸ້ນແຫຼະເນາະ. ໄປສະເຫວີຍສຸກຢູ່ສະຫວັນຊັ້ນຟ້າພຸ້ນແຫຼະ. ນັບບໍ່ໄດ້ນະ ຄົນທີ່ໄປດີນະນີ້ຫັ້ນນະ ນັບບໍ່ໄດ້ນະ. ເພິ່ນເທດເທື່ອໜຶ່ງນີ້ກໍບັນລຸກັນ ຕັ້ງວ່າເປັນຈັກໂກດຈັກໂກດ ແມ່ນບໍ່ລະ? ນັບບໍ່ໄດ້ຫັ້ນ ຫຼາຍໂກດ. ເທດບາງກັນນີ້ແຮ່ງບໍ່ໄດ້ເລີຍ ນັບຈຳນວນບໍ່ໄດ້ເລີຍ ມັນຫຼາຍແຮງ. ທັງມະນຸດ ທັງເທວະດາ ທັງອິນພົມ ໄປສະຫວັນ ໄປນິບພານ ຈົນນະລົກ ຈົນວ່າຊິອັນນັ້ນພຸ້ນແຫຼະ ວ່າງພຸ້ນແຫຼະເນາະ. ນະ ເພິ່ນບຳເພັນບາລະມີມານະ ແນວນີ້ ອອກຕົນຍາດໂຍມເນາະ ເພື່ອໂຜດສັດທັງຫຼາຍຫັ້ນແຫຼະເນາະ ເພື່ອໂຜດເຮົານີ້ແຫຼະ. ເຮົາທີ່ໂງ່ຈ້າ ສະຕິປັນຍາໜ້ອຍ ເຮົານີ້ແຫຼະ ໃຫ້ເຮົານີ້ໄດ້ໄປດີ ບໍ່ໃຫ້ເຮົານີ້ຜິດພາດໄປສູ່ອະບາຍະພູມ, ໃຫ້ເຮົານີ້ຕັ້ງອົກຕັ້ງໜ້າໄປສູ່ສຸຄະຕິໂລກສະຫວັນ ມັກຜົນນິບພານ. ນີ້ເພື່ອເຮົາແທ້ໆ ອອກຕົນຍາດໂຍມເນາະ ບຳເພັນບາລະມີມາ. ພະພຸດທະເຈົ້າຂອງເຮົາແນວນີ້ຫັ້ນນະ ສະຫຼະຕົວເອງເພື່ອຄົນທັງຫຼາຍນີ້ ປະເສີດບໍ່ ອອກຕົນຍາດໂຍມ? ເອົາແນວນີ້ ປະເສີດບໍ່? ໜ້າກາບໄຫວ້ບໍ່? ໜ້າກາບໄຫວ້ແມ່ນບໍ່ລະ? ໜ້າທີ່ຈະມາຫຼໍ່ເພິ່ນແນວນີ້ບໍ່? ແມ່ນບໍ່ລະ ແມ່ອອກມີ? ເໝາະສົມແລ້ວບໍ່ທີ່ຫຼໍ່ເພິ່ນແນວນີ້? ເໝາະສົມແລ້ວບໍ່ທີ່ເຮົາສ້າງໃຫ້ເພິ່ນແນວນີ້? ເໝາະສົມກັບເພິ່ນແລ້ວເນາະ. ພະພຸດທະເຈົ້າບໍ່ຢູ່ແນວນີ້ນະ ຊິຢູ່ແນວໃດ? ແມ່ນບໍ່ລະ? ຢູ່ກະຕູບບໍ? ບໍ່ແມ່ນບໍ່ລະ? ເໝາະສົມແລ້ວເນາະ ສະຖານທີ່ຕົວນີ້ໃຫ້ເພິ່ນໄດ້ຢູ່ນະ. ແລ້ວກໍເຮົາມາກາບມາໄຫວ້ເພິ່ນນັ້ນນະ ກໍເໝາະສົມແລ້ວ ມັນເປັນບຸນເປັນກຸສົນໃຫ້ແກ່ເຮົານີ້ແຫຼະເອງ ແມ່ນບໍ່ລະ? ບຸນກຸສົນຈາກການກາບໄຫວ້ເພິ່ນນັ້ນນະ ນັບບໍ່ໄດ້ ເພາະວ່າເພິ່ນຕັ້ງໃຈແນວນີ້ຢູ່ແລ້ວເນາະ ເພິ່ນຕັ້ງໃຈນະ ເພິ່ນສະຫຼະເລືອດສະຫຼະເນື້ອຂອງເພິ່ນນັ້ນນະ ສະຫຼະເບິດທຸກສິ່ງທຸກຢ່າງ ເພິ່ນໃຫ້ທານທຸກສິ່ງທຸກຢ່າງ ເພາະຫວັງໃຫ້ຄົນນີ້ກາບໄຫວ້ເພິ່ນແລ້ວຊິໄດ້ບຸນຫຼາຍໆ ຄ້າຍໆກັບວ່າເປັນນາບຸນຫັ້ນນະ ເປັນນາບຸນໃຫ້ຄົນທັງຫຼາຍນະ ໄດ້ເກີດບຸນເກີດກຸສົນ ເຮັດນຳເພິ່ນນະ ນ້ອຍໆກໍໄດ້ບັກຫຼາຍໆ ເກີດກຸສົນນີ້ຄູນໄປນະ 100 ເທົ່າພັນທະວີ. ເພິ່ນເຮັດມາເພື່ອໂຕນີ້ ອອກຕົນຍາດໂຍມ. ສະນັ້ນແລ້ວກະເໝາະສົມແລ້ວເນາະ ເໝາະສົມແລ້ວເນາະ ທີ່ເພິ່ນໄດ້ສ້າງຂຶ້ນມາເນາະ ທີ່ໄດ້ ໂດຍສະເພາະກະຜູ້ໃດເນາະ ຕັ້ງແຕ່ແມ່ຕູ້ນວນເນາະ ຖວາຍດິນ ແລ້ວກະແມ່ອອກມີກະມາເປັນເຈົ້າພາບຫຼັກສ້າງສາ ໂດຍມີຍາທ່ານໃຫຍ່ເຮົາເນາະ ພະອາຈານອຸດອນ ເປັນຜູ້ນຳພາ ອອກຕົນຍາດໂຍມທັງຫຼາຍ ຄູບາອາຈານ ອາດຕະມາກະຜູ້ໜຶ່ງເດ້ ໄດ້ຂຶ້ນໄປລອງເທິງນະ ເທປູນຢູ່ເທິງ ພູມໃຈຢູ່ເດ້ ອອກຕົນຍາດໂຍມເນາະ ພູມໃຈນະ ເຫັນແລ້ວ ເບິ່ງກະອີ່ມໃຈເດ້ ອີ່ມໃຈວ່າເຮົານີ້ກະຜູ້ໜຶ່ງເດ້. ແມ່ຂາວກະຫຼາຍຄົນຢູ່ເດ້ເນາະ ຮ່ວມກັນເນາະ ຄົນລະໄມ້ຄົນລະມື. ອາດຕະມາກະຈົນຕົກລົງມາແຕ່ມື້ນັ້ນນະ ຕົກລົງມາຈາກ ຂຶ້ນໄປເດ້ ມັນເມື່ອຍແຮງມື້ນັ້ນເນາະ ເມື່ອຍແຮງເບິດມື້. ບາດຊິລົງມາຈາກຫຼັກຮ້ານ ແລ້ວກະຂາມັນລອຍໆ ແລ້ວກະຕົກລົງມາ ແລ້ວໄປຢຽບໃສ່ແມ່ນຫຍັງ ໄມ້ກະມາເລືອດໄຫຼຈ້າອອກມາເລີຍເນາະ ໄດ້ໄປໂຮງໝໍພຸ້ນນະ. ແຕ່ກໍພູມໃຈນະ ເຮົາໄດ້ເຮັດບຸນເຮັດກຸສົນແນວນີ້ເນາະ ພູມໃຈເນາະ ພູມໃຈນຳທຸກຄົນເດີ ຕົນຍາດໂຍມເດີ ໂດຍສະເພາະເຈົ້າພາບເນາະ ເປັນຫຼັກເນາະ. ໂອ້ ໄດ້ສະຫຼະຊັບສົມບັດທັງຫຼາຍເນາະ ຄິດວ່າເຈົ້າພາບເອງກໍຄືຊິບໍ່ຄິດເນາະວ່າຊິສະຫຼະໄດ້ປານນີ້ເນາະ. ກໍພູມໃຈທັງນັ້ນຖ້ວນໜ້າເລີຍເດີ ອອກຕົນຍາດໂຍມທັງຫຼາຍຄືກັນ ທີ່ໄດ້ມາຮ່ວມກາບໄຫວ້ ຜູ້ສ້າງກໍດີ ຜູ້ໄດ້ຮ່ວມສ້າງກໍດີເນາະ ຜູ້ໄດ້ມາກາບມາໄຫວ້ສັກກາລະບູຊາກໍດີ ຂໍໃຫ້ໄດ້ບຸນນຳກັນເບິດທຸກຄົນເດີ ອອກຕົນຍາດໂຍມເດີ ໃຫ້ພູມໃຈ ເຮົາໄດ້ເຮັດດີແລ້ວເນາະ ໄດ້ມາກາບໄຫວ້ຄົນທີ່ປະເສີດໃນໂລກນີ້ສຸດ ປະເສີດທີ່ສຸດໃນໂລກນີ້ແລ້ວເນາະ. ໄອ້ບຸນກຸສົນເຫຼົ່ານີ້ແຫຼະ ມັນຊິບໍ່ໄປໃສ ມັນກໍຊິມາປົກປັກຮັກສາເຮົາເນາະ ຕະຫຼອດໃນສັງສາລະວັດນີ້. ກໍຂໍໃຫ້ທ່ານທັງຫຼາຍເນາະ ອະນຸໂມທະນາສາທຸກັບທ່ານທັງຫຼາຍທີ່ໄດ້ມາຮ່ວມເຮັດບຸນເຮັດກຸສົນ ມາຮ່ວມກາບໄຫວ້ສັກກາລະບູຊາ, ຟັງເທດຟັງທຳ. ຂໍໃຫ້ບຸນກຸສົນນີ້ຈົ່ງຮັກສົມຮັກສາທ່ານທັງຫຼາຍ. ອຸປະສັກທັງຫຼາຍກໍຢ່າໄດ້ມາຂັດມາຂວາງມາຂ້ອງ ຄືກັບພະພຸດທະເຈົ້າທີ່ເພິ່ນໄດ້ຊະນະມານໄປ, ກໍຂໍໃຫ້ທ່ານທັງຫຼາຍຈົ່ງຊະນະມານ, ຊະນະກິເລດ, ຊະນະອຸປະສັກທັງຫຼາຍ ໃນຊີວິດການງານກໍດີ, ໃນຊີວິດຄອບຄົວກໍດີ, ຫຼືວ່າຊະນະກິເລດໃນຈິດໃນໃຈຂອງທ່ານທັງຫຼາຍກໍດີເນາະ. ເມື່ອຊະນະກິເລດແລ້ວກໍຈະເປັນເຫດເປັນປັດໄຈໃຫ້ທ່ານທັງຫຼາຍບັນລຸມັກຜົນນິບພານ ອັນເປັນທີ່ສຸດ ສຸດຍອດໃນສາສະໜານີ້ ອັນເປັນສຸດ ອັນສູງສຸດ. ນັດຖິສັນຕິປະລັງສຸຂັງ, ສຸກອື່ນສູງກວ່າພະນິບພານນັ້ນບໍ່ມີເນາະ. ເຖິງວ່າ ຖ້າວ່າທ່ານທັງຫຼາຍບໍ່ສາມາດທີ່ຈະບັນລຸນິບພານໄດ້ໃນຊາດນີ້ ກໍຂໍຄວາມປາດຖະໜາຂອງທ່ານທັງຫຼາຍທີ່ປາດຖະໜາແລ້ວ ກໍຈົ່ງສຳເລັດ ຈົ່ງສຳເລັດເບິດທຸກສິ່ງທຸກປະການ ທຸກຄົນທຸກທ່ານດ້ວຍເທີ້ນ. ຊົ່ວໂມງໜຶ່ງພໍດີເນາະ.